ຂໍອະນຸຍາດທ່ານປະທານ, ກອງເລຂາຂໍອະນຸຍາດກວດກາຈຳນວນສະມາຊິກສະພາແຫ່ງຊາດ. ຕໍ່ໄປຂໍເຊີນບັນດາທ່ານສະມາຊິກສະພາແຫ່ງຊາດກະກຽມສະເໜີຕົວ. ເຊີນສະເໜີຕົວ. ລວມຈຳນວນ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າເຂົ້າຮ່ວມກອງປະຊຸມສຳລັບຕອນແລງມື້ນີ້ມີຈຳນວນ 150 ທ່ານ ເທົ່າກັບ 91.46%, ຂາດ 14 ທ່ານ ເທົ່າກັບ 8.54%. ຂໍຂອບໃຈ. ບັນດາທ່ານສະມາຊິກສະພາແຫ່ງຊາດ, ແຂກຖືກເຊີນມາເຖິງ, ບັນດາທ່ານຜູ້ນຳພັກລັດຂັ້ນສູງ, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດທີ່ນັບຖືຮັກແພງທັງຫຼາຍ. ປະຕິບັດວາລະດຳເນີນກອງປະຊຸມໃນຕອນບ່າຍນີ້, ກອງປະຊຸມພວກເຮົາຈະໄດ້ພິຈາລະນາລົງຄະແນນສຽງຮັບຮອງມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບວຽກງານຂອງລັດຖະບານ ຄື ມະຕິວ່າດ້ວຍການຮັບຮອງບົດລາຍງານການຈັດຕັ້ງແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025, ແຜນການ 6 ເດືອນທ້າຍປີ 2025. ສະນັ້ນ ຕໍ່ໄປນີ້ ຂ້າພະເຈົ້າຂໍເຊີນທ່ານນາງ ອຳໄພວອນ ລ້ອມບຸນແພງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມສະພາແຫ່ງຊາດ ຂຶ້ນຜ່ານມະຕິດັ່ງກ່າວ. ຂໍເຊີນ. ຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດທີ່ນັບຖື. ຮຽນທ່ານ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ ປະທານສະພາແຫ່ງຊາດ ປະທານກອງປະຊຸມທີ່ນັບຖື. ຮຽນບັນດາທ່ານ ການນຳຂັ້ນສູງຂອງພັກລັດ, ອະດີດການນຳຂັ້ນສູງພັກລັດ, ບັນດາທ່ານຄະນະປະທານກອງປະຊຸມ, ບັນດາທ່ານລັດຖະມົນຕີ, ບັນດາທ່ານສະມາຊິກສະພາແຫ່ງຊາດ, ບັນດາທ່ານແຂກທີ່ນັບຖື. ຂ້າພະເຈົ້າ ເລຂາທິການສະພາແຫ່ງຊາດ ຕາງໜ້າໃຫ້ກອງເລຂານຸການກອງປະຊຸມ ຂໍນຳເອົາຮ່າງມະຕິ ວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ ແລະ ທິດທາງແຜນການ 6 ເດືອນທ້າຍປີ 2025 ລາຍງານຕໍ່ກອງປະຊຸມລະອຽດມີດັ່ງນີ້. ອີງຕາມລັດຖະທຳມະນູນແຫ່ງ ສປປ ລາວ ສະບັບປັບປຸງປີ 2025 ມາດຕາ 53, ອີງຕາມກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສະພາແຫ່ງຊາດ ແລະ ກົດໝາຍວ່າດ້ວຍສະພາປະຊາຊົນຂັ້ນແຂວງ ສະບັບເລກທີ 82/ສພຊ ລົງວັນທີ 30 ມິຖຸນາ 2020 ມາດຕາ 60 ຂໍ້ 1. ອີງຕາມບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງວັນທີ 9 ມິຖຸນາ 2025 ຜ່ານການຄົ້ນຄວ້າພິຈາລະນາ ແລະ ປະກອບຄຳເຫັນຢ່າງກວ້າງຂວາງ ແລະ ເລິກເຊິ່ງຕໍ່ບົດລາຍງານຂອງລັດຖະບານໃນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ກອງປະຊຸມຕົກລົງ ມາດຕາ 1 ຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025. ກອງປະຊຸມສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ລັດຖະບານທີ່ໄດ້ມີຄວາມພະຍາຍາມສູ້ຊົນຜ່ານຜ່າອຸປະສັກ ແລະ ສິ່ງທ້າທາຍຕ່າງໆ ທັງພາຍໃນ ແລະ ພາຍນອກ ໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ ຕິດພັນກັບການຈັດຕັ້ງປະຕິບັດສອງວາລະແຫ່ງຊາດໃນໄລຍະ 6 ເດືອນຕົ້ນປີ 2025 ມີຄວາມຄືບໜ້າຫຼາຍຄາດໝາຍ ທຽບໃສ່ມະຕິຂອງສະພາແຫ່ງຊາດ ຊຶ່ງສະແດງອອກດັ່ງນີ້. ໜຶ່ງ, ສາມາດຮັກສາໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ປະຊາຊົນບັນດາເຜົ່າມີຄວາມສາມັກຄີເປັນປຶກແຜ່ນ, ຊີວິດການເປັນຢູ່ໄດ້ຮັບການປັບປຸງ, ເສດຖະກິດສັງຄົມໄດ້ມີການພັດທະນາຢ່າງຕໍ່ເນື່ອງ, ການພົວພັນຮ່ວມມືກັບຕ່າງປະເທດໄດ້ຮັບການເສີມຂະຫຍາຍ, ບົດບາດຂອງ ສປປ ລາວ ໃນເວທີພາກພື້ນ ແລະ ສາກົນໄດ້ຮັບການຍົກສູງຂຶ້ນ. ສອງ, ການປະຕິບັດບັນດາຄາດໝາຍທາງດ້ານເສດຖະກິດມະຫາພາກຈຳນວນໜຶ່ງ ມີຄວາມຄືບໜ້າດີຖ້າທຽບໃສ່ແຜນການປີ ເປັນຕົ້ນ ລວມຍອດຜະລິດຕະພັນພາຍໃນ GDP ຄາດຄະເນຈະປະຕິບັດໄດ້ 4.5%, ມະຕິຂອງສະພາແຫ່ງຊາດ 4.8% ຂຶ້ນໄປ. ໃນນັ້ນ, ກະສິກຳເຕີບໂຕ 3.3%, ມະຕິຂອງສະພາແຫ່ງຊາດ 4.3%, ອຸດສາຫະກຳເຕີບໂຕ 4.6%, ມະຕິຂອງສະພາແຫ່ງຊາດ 4.3%. ການບໍລິການເຕີບໂຕ 4.7%, ມະຕິຂອງສະພາແຫ່ງຊາດ 5.5%, ພາສີອາກອນເຕີບໂຕ 4.4%, ມະຕິຂອງສະພາແຫ່ງຊາດ 4.5%. ສອງ, ການປະຕິບັດແຜນລາຍຮັບງົບປະມານຄາດຄະເນຈະປະຕິບັດໄດ້ 37,100 ຕື້ກີບ, ເທົ່າກັບ 54.47% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 68,100 ຕື້. ໃນນັ້ນ, ລາຍຮັບພາຍໃນຄາດຄະເນຈະປະຕິບັດໄດ້ 35,246 ຕື້ກີບ, ເທົ່າກັບ 56.21% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 62,700 ຕື້ກີບ. ໃນນັ້ນ, ລາຍຮັບພາສີອາກອນ 32,157 ຕື້ກີບ, ເທົ່າກັບ 56.26% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 57,154 ຕື້ກີບ. ລາຍຮັບບໍ່ແມ່ນພາສີອາກອນ 3,089 ຕື້ກີບ, ເທົ່າກັບ 55.68% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 5,546 ຕື້ກີບ. ສາມ, ການປະຕິບັດແຜນລາຍຈ່າຍງົບປະມານຄາດຄະເນຈະປະຕິບັດໄດ້ 36,380 ຕື້ກີບ, ເທົ່າກັບ 50.63% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 71,850 ຕື້ກີບ. ໃນນັ້ນ, ລາຍຈ່າຍບໍລິຫານປົກກະຕິ 24,208 ຕື້ກີບ, ເທົ່າກັບ 51.18% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 47,300 ຕື້ກີບ. ລາຍຈ່າຍລົງທຶນທັງໝົດ 12,172 ຕື້ກີບ, ເທົ່າກັບ 49.58% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 24,550 ຕື້ກີບ. ສີ່, ອັດຕາເງິນເຟີ້ສະເລ່ຍຢູ່ໃນລະດັບ 11.7%, ມະຕິຂອງສະພາແຫ່ງຊາດບໍ່ເກີນ 9%, ມີທ່າອ່ຽງຫຼຸດລົງຈາກ 20% ໃນປີ 2024. ຫ້າ, ອັດຕາແລກປ່ຽນທຽບທ້າຍປີຜ່ານມາ, ເງິນກີບມີທ່າອ່ຽງແຂງຄ່າ 0.23% ທຽບໃສ່ເງິນໂດລາສະຫະລັດ ແລະ ອ່ອນຄ່າ 1.63% ທຽບໃສ່ເງິນບາດ. ຫົກ, ຄັງສຳຮອງເງິນຕາຕ່າງປະເທດສາມາດກຸ້ມການນຳເຂົ້າໄດ້ 5.3 ເດືອນ, ມະຕິຂອງສະພາແຫ່ງຊາດຢ່າງໜ້ອຍ 5 ເດືອນ. ເຈັດ, ການຄຸ້ມຄອງລາຍຮັບຈາກການສົ່ງອອກຜ່ານລະບົບທະນາຄານ ຄາດຄະເນຈະປະຕິບັດໄດ້ 71.57% ຂອງການສົ່ງອອກທັງໝົດ. ແປດ, ການຄ້າຕ່າງປະເທດຄາດຄະເນປະຕິບັດໄດ້ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 6,218.52 ລ້ານໂດລາສະຫະລັດ, ເທົ່າກັບ 62.85% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 9,894.92 ລ້ານໂດລາ. ມູນຄ່າການນຳເຂົ້າໃນໄລຍະ 5 ເດືອນຕົ້ນປີ ປະຕິບັດໄດ້ 4,050.56 ລ້ານໂດລາສະຫະລັດ, ເທົ່າກັບ 45.02% ຂອງແຜນການ ແລະ ຄາດຄະເນ 6 ເດືອນຕົ້ນປີຈະປະຕິບັດໄດ້ 4,721.51 ລ້ານໂດລາສະຫະລັດ, ເທົ່າກັບ 52.47% ຂອງແຜນການປີ, ມະຕິຂອງສະພາແຫ່ງຊາດ 8,997.68 ລ້ານໂດລາສະຫະລັດ. ເກົ້າ, ການຈັດຕັ້ງປະຕິບັດຄາດໝາຍຂອງບັນດາຂະແໜງການເສດຖະກິດຈຳນວນໜຶ່ງມີຄວາມຄືບໜ້າດີ ເປັນຕົ້ນ ກະສິກຳ, ອຸດສາຫະກຳ ແລະ ການຄ້າ, ໂຍທາທິການ ແລະ ຂົນສົ່ງ, ໄປສະນີ, ໂທລະຄົມ, ການທ່ອງທ່ຽວ, ຄາດໝາຍທາງດ້ານວັດທະນະທຳສັງຄົມ ແລະ ການບໍລິການລັດ. ໄປຄຽງຄູ່ກັບບັນດາຄາດໝາຍທີ່ມີຄວາມຄືບໜ້າດັ່ງກ່າວ, ກອງປະຊຸມເຫັນວ່າການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາໄລຍະ 6 ເດືອນ ຍັງມີບັນຫາຄົງຄ້າງຈຳນວນໜຶ່ງທີ່ຈະໄດ້ເອົາໃຈໃສ່ແກ້ໄຂ ມີດັ່ງນີ້. ໜຶ່ງ, ການຈັດຕັ້ງປະຕິບັດຄາດໝາຍແຜນການ 2025 ຍັງມີຄວາມຄືບໜ້າໜ້ອຍ ເປັນຕົ້ນ, ໜຶ່ງ, ການຈັດເກັບລາຍຮັບເຖິງວ່າປະຕິບັດໄດ້ 54.47% ຂອງແຜນການປີ, ແຕ່ການເກັບລາຍຮັບຈາກຖານລາຍຮັບທີ່ມີທ່າແຮງຕົວຈິງຍັງບໍ່ທັນຄົບຖ້ວນ, ຍັງມີຊ່ອງວ່າງຮົ່ວໄຫຼ ເປັນຕົ້ນ ພາສີອາກອນ, ອາກອນລາຍໄດ້, ອາກອນທີ່ດິນ, ຄ່າຊັບພະຍາກອນທຳມະຊາດ, ຄ່າເຊົ່າ ແລະ ສຳປະທານຕ່າງໆ. ສອງ, ການປະຕິບັດລາຍຈ່າຍງົບປະມານເຖິງວ່າປະຕິບັດໄດ້ 50.63%, ແຕ່ການປະຕິບັດລາຍຈ່າຍບາງຄາດໝາຍຍັງມີຄວາມຄືບໜ້າຊ້າ ເປັນຕົ້ນ ຄາດໝາຍການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ຕິດພັນກັບວາລະແຫ່ງຊາດ, ການຈັດສັນງົບປະມານ, ບ່ວງກອງທຶນທາງ, ການປະກອບກອງທຶນ ແລະ ໜີ້ສ່ວນຫຼຸດບໍ່ທັນປະຕິບັດໄດ້ຕາມແຜນ. ສາມ, ການຈັດຕັ້ງປະຕິບັດຄາດໝາຍອັດຕາເງິນເຟີ້ 11.7% ມີທ່າອ່ຽງຫຼຸດລົງ, ແຕ່ດັດຊະນີຂອງບາງໝວດສິນຄ້າຍັງສືບຕໍ່ເພີ່ມຂຶ້ນສູງ ເປັນຕົ້ນ ໝວດທີ່ພັກອາໄສ, ໄຟຟ້າ, ນ້ຳປະປາ, ເຊື້ອເພີງ 21.6%, ໝວດຮັກສາສຸຂະພາບ ແລະ ຢາ 19.8%, ໝວດເຄື່ອງໃຊ້ໃນເຮືອນ 16.3%, ໝວດການສຶກສາ 15.5%. ສີ່, ການປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມມີ 11 ຄາດໝາຍ ຍັງມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງຈະບໍ່ບັນລຸ ເປັນຕົ້ນ ອັດຕາເຂົ້າຮຽນໃໝ່ລວມ ປ.5 ຂັ້ນ ມ.4, ອັດຕາປະລະການຮຽນຂອງນັກຮຽນຊັ້ນປະຖົມ ແລະ ອັດຕາຈົບຊັ້ນປະຖົມສຶກສາ, ອັດຕາສ່ວນເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງຕ່ຳກວ່າມາດຕະຖານ, ອັດຕາການເກີດລູກມີແພດຊ່ວຍ, ອັດຕາການໃຫ້ວັກຊິນກັນພະຍາດ, ການສ້າງກອງທຶນໄພພິບັດ, ການເກັບກູ້ລະເບີດບໍ່ທັນແຕກ, ການປຸກລະດົມ ແລະ ການຮັບບໍລິຈາກເລືອດ, ການຂະຫຍາຍສະຖານີວິທະຍຸກະຈາຍສຽງຂັ້ນເມືອງ, ລະບົບໂທລະໂຂງໃຫ້ເຂົ້າເຖິງບ້ານຈຸດສຸມ, ການສ້າງຄອບຄົວວັດທະນະທຳ ແລະ ບ້ານວັດທະນະທຳ. ຫ້າ, ການປະຕິບັດຄາດໝາຍດ້ານຊັບພະຍາກອນທຳມະຊາດຍັງເປັນສິ່ງທ້າທາຍຫຼາຍ ເປັນຕົ້ນ ການຂຶ້ນທະບຽນອອກໃບຕາດິນປະຕິບັດໄດ້ 50,731 ຕອນ ເທົ່າກັບ 17% ມະຕິຂອງສະພາແຫ່ງຊາດ 300,000 ຕອນ. ການຄຸ້ມຄອງປົກປັກຮັກສາປ່າໄມ້ຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ການຈັດຕັ້ງຜັນຂະຫຍາຍມະຕິເລກທີ 57 ຄປຈ ກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນ ເຂດທີ່ດິນປ່າໄມ້ຂອງປະຊາຊົນຍັງຊັກຊ້າ. ຫົກ, ການປະຕິບັດຄາດໝາຍຂອງຂະແໜງພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຍັງມີຄວາມຄືບໜ້າໜ້ອຍ ແລະ ມີຄວາມສ່ຽງທີ່ຈະບໍ່ບັນລຸຕາມແຜນ. ສອງ, ການປະຕິບັດແຜນວຽກຈຸດສຸມ ແລະ ບາງມາດຕະການຕິດພັນກັບວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ທີ່ໄດ້ກຳນົດໄວ້ໃນມະຕິຂອງສະພາແຫ່ງຊາດ ເຫັນວ່າຍັງບໍ່ທັນມີຄວາມຄືບໜ້າເທົ່າທີ່ຄວນ ເປັນຕົ້ນ ການຈັດຕັ້ງປະຕິບັດແຜນວຽກຈຸດສຸມການຜະລິດ ເພື່ອທົດແທນການນຳເຂົ້າ ແລະ ປຸງແຕ່ງເປັນສິນຄ້າສົ່ງອອກ ເປັນຕົ້ນ ຜະລິດຕະພັນແຮ່ທາດກະສິກຳ ປະຕິບັດໄດ້ໜ້ອຍ, ການສະໜອງສິນເຊື່ອໃຫ້ວິສາຫະກິດທຳການຜະລິດຍັງຈຳກັດ ແລະ ເຂົ້າເຖິງຍາກ ເປັນຕົ້ນ ຝຸ່ນ, ປຸຍ, ຫົວອາຫານສັດ, ແນວພັນພືດສັດ ແລະ ການນຳເຂົ້ານ້ຳມັນເຊື້ອໄຟມີທ່າອ່ຽງເພີ່ມຂຶ້ນຫຼາຍ, ແຕ່ການນຳໃຊ້ຍັງບໍ່ທັນໄດ້ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມເທົ່າທີ່ຄວນ. ການຈັດເກັບລາຍຮັບຈາກໂຄງການຂຸດຄົ້ນແຮ່ທາດ ແລະ ຄຣິບໂຕທົດລອງຂອງວາລະແຫ່ງຊາດຍັງປະຕິບັດໄດ້ໜ້ອຍເມື່ອທຽບກັບທ່າແຮງ ແລະ ຄວາມອາດສາມາດຕົວຈິງ, ຍັງມີການຍົກເວັ້ນຄ່າຊັບພະຍາກອນທຳມະຊາດ, ພາສີສົ່ງອອກ, ອາກອນກຳໄລ, ການມອບພັນທະເຂົ້າງົບປະມານກໍຍັງຊັກຊ້າ ແລະ ບໍ່ທັນໄດ້ຄົບຖ້ວນ. ການຈັດສັນງົບປະມານຊຳລະໜີ້ສິນໂຄງການລົງທຶນຂອງລັດ ຍັງບໍ່ທັນສອດຄ່ອງຕາມທີ່ໄດ້ກຳນົດໃນກົດໝາຍວ່າດ້ວຍການລົງທຶນຂອງລັດ, ໂດຍສະເພາະການຊຳລະໜີ້ສິນໃຫ້ແກ່ໂຄງການລົງທຶນຂອງລັດທີ່ສຳເລັດຮ້ອຍຍັງມີຄວາມຄືບໜ້າໜ້ອຍ. ການຊຳລະໜີ້ສິນພາຍໃນ ແລະ ຕ່າງປະເທດຍັງບໍ່ທັນບັນລຸຕາມຄາດໝາຍຂອງວາລະແຫ່ງຊາດ. ມະຕິສະພາ ລະດັບໜີ້ສິນສາທາລະນະຍັງເຫຼືອບໍ່ເກີນ 64.5%, ໜີ້ສິນຕ່າງປະເທດຍັງເຫຼືອບໍ່ເກີນ 55.4% ຂອງ GDP. ການປະຕິບັດແຜນການລົງທຶນພັດທະນາໂຄງການພື້ນຖານໂຄງລ່າງ ເປັນຕົ້ນ ການກໍ່ສ້າງບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງທ້ອງຖິ່ນ ຍັງບໍ່ທັນຮັບປະກັນມາດຕະຖານ ແລະ ຄຸນນະພາບທີ່ດີເທົ່າທີ່ຄວນ, ເຮັດໃຫ້ເສັ້ນທາງເປ່ເພໄວ ແລະ ຕ້ອງລົງທຶນສ້ອມແປງໃນແຕ່ລະປີ. ສາມ, ການແກ້ໄຂບັນຫາເຄັ່ງຮ້ອນຍັງບໍ່ທັນໄດ້ດີເທົ່າທີ່ຄວນ ເປັນຕົ້ນ, ໜຶ່ງ, ຄ່າຄອງຊີບຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ, ປະຊາຊົນບັນດາເຜົ່າຍັງສືບຕໍ່ເພີ່ມສູງ ເປັນຕົ້ນ ຄ່າກະແສໄຟຟ້າ, ນ້ຳປະປາເພີ່ມຂຶ້ນຢ່າງຕໍ່ເນື່ອງ. ສອງ, ເສັ້ນທາງຫຼວງແຫ່ງຊາດ ແລະ ທ້ອງຖິ່ນໃນຫຼາຍຈຸດຍັງເປ່ເພ, ບໍ່ທັນໄດ້ຮັບການສ້ອມແປງກັບຄືນສູ່ສະພາບປົກກະຕິ, ສ້າງຄວາມຫຍຸ້ງຍາກໃຫ້ແກ່ການຄົມມະນາຄົມຂົນສົ່ງ, ເຮັດໃຫ້ຕົ້ນທຶນການຂົນສົ່ງສູງ ແລະ ໃຊ້ເວລາຫຼາຍ. ສາມ, ປາກົດການຫຍໍ້ທໍ້ເກີດຂຶ້ນໃນສັງຄົມ ເປັນຕົ້ນ ຍັງມີປາກົດການລະເມີດກົດໝາຍ ແລະ ນິຕິກຳໃຕ້ກົດໝາຍ, ບັນຫາຢາເສບຕິດຍັງແຜ່ຫຼາຍເປັນວົງກວ້າງໃນຫຼາຍທ້ອງຖິ່ນ, ການຄຸ້ມຄອງການຄ້ານອກລະບົບ, ການຄ້າຂາຍເຖື່ອນ, ການຄ້າໃນຮູບແບບຕ່າງໆ ຍັງແຜ່ກວ້າງ ແລະ ບໍ່ທັນສາມາດຄຸ້ມຄອງໄດ້ຢ່າງທົ່ວເຖິງ. ປາກົດການປະລະການຮຽນ, ການຂາດເຂີນຄູແພດ, ຂາດເຂີນແຮງງານຍັງແຜ່ຫຼາຍ, ສືບຕໍ່ເປັນສິ່ງທ້າທາຍຕໍ່ການພັດທະນາ. ອຸບັດຕິເຫດຕາມທ້ອງຖະໜົນຍັງສືບຕໍ່ເປັນບັນຫາ. ມາດຕາ 2 ການຮັບຮອງເອົາທິດທາງແຜນການຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ 2025. ກອງປະຊຸມເຫັນດີເປັນເອກະພາບຕໍ່ທິດທາງແຜນການຈຸດສຸມແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນທ້າຍປີ ແລະ ມາດຕະການຈັດຕັ້ງປະຕິບັດຕາມການສະເໜີຂອງລັດຖະບານ. ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດບັນດາທິດທາງແຜນການ 6 ເດືອນທ້າຍປີໃຫ້ບັນລຸຕາມແຜນການ, ກອງປະຊຸມມອບໃຫ້ລັດຖະບານເອົາໃຈໃສ່ບາງວຽກຈຸດສຸມ ແລະ ບາງມາດຕະການເພີ່ມເຕີມດັ່ງນີ້: ໜຶ່ງ, ສືບຕໍ່ສຸມໃສ່ການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍ, ໂດຍການເອົາໃຈໃສ່ປະຕິບັດຍຸດທະສາດການກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ເຂດຫ່າງໄກສອກຫຼີກ, ເຂດຫຼໍ່ແຫຼມຕາມຊາຍແດນ, ສືບຕໍ່ປັບປຸງກົງຈັກຕາມມະຕິກອງປະຊຸມສະໄໝສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ສະບັບເລກທີ 05 ສພຊ ລົງວັນທີ 20 ມີນາ 2025 ແລະ ມະຕິຂອງຄະນະປະຈຳສະພາແຫ່ງຊາດເລກທີ 164/ຄປຈ ລົງວັນທີ 6 ມິຖຸນາ 2025 ວ່າດ້ວຍການຮັບຮອງບຸກຄະລາກອນໃຫ້ມີຄວາມສອດຄ່ອງກັບຄວາມຕ້ອງການຂອງວຽກງານຕົວຈິງ ແລະ ປະເທດຊາດໃນໄລຍະໃໝ່, ມີປະສິດທິພາບ, ມີປະສິດທິຜົນ, ຮັບປະກັນຄວາມສະຫງົບ. ສອງ, ເພີ່ມທະວີຄວາມເອົາໃຈໃສ່ຈັດຕັ້ງຜັນຂະຫຍາຍມະຕິຂອງກົມການເມືອງສູນກາງພັກ ກ່ຽວກັບການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11 ສະຫຼຸບຕີລາຄາ ມະຕິຂອງສະພາແຫ່ງຊາດຕິດພັນກັບສອງວາລະແຫ່ງຊາດໃນປີມ້ວນທ້າຍຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 2021-2025 ໃຫ້ມີຜົນສຳເລັດຕາມແຜນການ. ສາມ, ສືບຕໍ່ຈັດຕັ້ງປະຕິບັດຄາດໝາຍແຜນວຽກຈຸດສຸມ ແລະ ມາດຕະການຈັດຕັ້ງປະຕິບັດຕາມມະຕິກອງປະຊຸມສະພາແຫ່ງຊາດສະບັບເລກທີ 153 154/ສພຊ ລົງວັນທີ 12 ທັນວາ 2024 ໂດຍສະເພາະບັນດາຄາດໝາຍທີ່ມີຄວາມຄືບໜ້າໜ້ອຍ ເປັນຕົ້ນ: ສຸມໃສ່ການເກັບລາຍຮັບຈາກຖານລາຍຮັບທີ່ມີທ່າແຮງຕົວຈິງຂອງເສດຖະກິດແຫ່ງຊາດໃຫ້ໄດ້ 18.16% ຂອງ GDP ໂດຍສະເພາະສຸມໃສ່ເກັບລາຍຮັບຈາກຖານລາຍຮັບທີ່ຍັງມີຄວາມຄືບໜ້າໜ້ອຍ ແລະ ມີການຮົ່ວໄຫຼ ເປັນຕົ້ນ ອາກອນລາຍໄດ້, ພາສີຈາກການນຳເຂົ້າ, ພາສີທີ່ດິນ, ຄ່າຊັບພະຍາກອນທຳມະຊາດ, ການເຊົ່າ ແລະ ສຳປະທານຕ່າງໆ. ສຸມໃສ່ປະຕິບັດບັນດາຄາດໝາຍແຜນລາຍຈ່າຍທີ່ຍັງມີຄວາມຄືບໜ້າໜ້ອຍ ເປັນຕົ້ນ ການແກ້ໄຂໜີ້ສິນພາຍໃນ ແລະ ຕ່າງປະເທດ ຕາມທີ່ໄດ້ກຳນົດໄວ້ໃນວາລະແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ການຈັດສັນງົບປະມານບ່ວງກອງທຶນທາງ, ການປະກອບທຶນ ແລະ ໜີ້ສ່ວນຫຼຸດ ໃຫ້ສຳເລັດຕາມແຜນ ແລະ ແກ້ໄຂໜີ້ສິນກອງທຶນປະກັນສຸຂະພາບ. ສຸມໃສ່ປະຕິບັດຄາດໝາຍອັດຕາເງິນເຟີ້ຂອງບາງໝວດສິນຄ້າທີ່ມີການປ່ຽນແປງ ແລະ ເພີ່ມຂຶ້ນໄວໃຫ້ຫຼຸດລົງ ເປັນຕົ້ນ ໝວດທີ່ພັກພາອາໄສ, ໄຟຟ້າ, ນ້ຳປະປາ, ເຊື້ອເພີງ, ໝວດຮັກສາສຸຂະພາບ ແລະ ຢາ, ໝວດເຄື່ອງໃຊ້ໃນເຮືອນ ແລະ ໝວດການສຶກສາ. ສຸມໃສ່ປະຕິບັດຄາດໝາຍໃນຂົງເຂດວັດທະນະທຳສັງຄົມທີ່ມີຄວາມຄືບໜ້າໜ້ອຍ ໃຫ້ບັນລຸຕາມແຜນການ ເປັນຕົ້ນ ອັດຕາການເຂົ້າຮຽນໃໝ່ລວມ, ອັດຕາປະລະການຮຽນຂອງນັກຮຽນຊັ້ນປະຖົມ ແລະ ອັດຕາຈົບປະຖົມສຶກສາ, ອັດຕາເດັກນ້ອຍລຸ່ມ 5 ປີທີ່ມີນ້ຳໜັກ ແລະ ລວງສູງຕ່ຳກວ່າມາດຕະຖານ, ອັດຕາການເກີດລູກມີແພດຊ່ວຍ, ອັດຕາການໃຫ້ວັກຊິນກັນພະຍາດ, ການຂາດແຄນແຮງງານພາຍໃນ, ການສ້າງກອງທຶນໄພພິບັດ, ການເກັບກູ້ລະເບີດບໍ່ທັນແຕກອອກຈາກພື້ນທີ່ທຳການຜະລິດ ແລະ ເຂດຊຸມຊົນ, ເຂດຈຸດສຸມທຸລະກັນດານ, ທຸລະກິດ, ການປຸກລະດົມ ແລະ ຮັບບໍລິຈາກເລືອດ, ການຂະຫຍາຍສະຖານີວິທະຍຸກະຈາຍສຽງຂັ້ນເມືອງ, ລະບົບໂທລະໂຂງໃຫ້ເຂົ້າເຖິງບ້ານຈຸດສຸມ, ການຊຸກຍູ້ສ້າງຄອບຄົວວັດທະນະທຳ ແລະ ບ້ານວັດທະນະທຳ. ສຸມໃສ່ປະຕິບັດບັນດາຄາດໝາຍທາງດ້ານຊັບພະຍາກອນທຳມະຊາດ ເປັນຕົ້ນ ການຂຶ້ນທະບຽນ, ອອກໃບຕາດິນ, ການຄຸ້ມຄອງປົກປັກຮັກສາປ່າໄມ້ຕາມທິດສີຂຽວ ແລະ ຍືນຍົງ, ການປະຕິບັດບັນດາຄາດໝາຍຂອງການພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກໃຫ້ສຳເລັດຕາມແຜນ. ສີ່, ຮີບຮ້ອນຈັດຕັ້ງປະຕິບັດເງິນເກີນແຜນຕາມມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 133/ສພຊ ລົງວັນທີ 18 ພະຈິກ 2024 ໃຫ້ສຳເລັດຕາມແຜນການ. ຫ້າ, ສືບຕໍ່ແກ້ໄຂບັນຫາເຄັ່ງຮ້ອນຂອງສັງຄົມ, ຂໍ້ຄົງຄ້າງ ແລະ ສິ່ງທ້າທາຍຕໍ່ການພັດທະນາ ເປັນຕົ້ນ: ໜຶ່ງ, ປັບປຸງລະບອບເງິນເດືອນ, ເງິນອຸດໜູນຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ໃຫ້ເໝາະສົມກັບສະພາບເສດຖະກິດໃນປັດຈຸບັນ ເພື່ອແກ້ໄຂບັນຫາຄວາມຝືດເຄືອງໃນການດຳລົງຊີວິດ, ການປະຕິບັດໜ້າທີ່ວຽກງານ. ພ້ອມກັນນັ້ນ, ໃຫ້ສຸມໃສ່ປະຕິບັດນະໂຍບາຍ ເປັນຕົ້ນ ເງິນນະໂຍບາຍຕໍ່ຄອບຄົວ ແລະ ຜູ້ທີ່ມີຜົນງານ, ຄຸນງາມຄວາມດີໃຫ້ແກ່ການປະຕິວັດ ແລະ ປະເທດຊາດ. ສອງ, ພິຈາລະນາແກ້ໄຂຄ່າຄອງຊີບຂອງປະຊາຊົນ ເປັນຕົ້ນ ຄ່າກະແສໄຟຟ້າ, ນ້ຳປະປາ, ສິນຄ້າອຸປະໂພກບໍລິໂພກ ໃຫ້ເຂົ້າສູ່ສະພາບປົກກະຕິ ໂດຍຍົກສູງຄວາມຮັບຜິດຊອບຂອງກະຊວງ, ອົງການ ແລະ ອົງການປົກຄອງທ້ອງຖິ່ນຂັ້ນຕ່າງໆ ຕິດພັນກັບການປຸກລະດົມ ແລະ ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນບັນດາເຜົ່າ. ສາມ, ຮີບຮ້ອນກໍ່ສ້າງບູລະນະສ້ອມແປງເສັ້ນທາງຫຼວງແຫ່ງຊາດ ແລະ ເສັ້ນທາງທ້ອງຖິ່ນທີ່ເປ່ເພຫຼາຍ ໃຫ້ກັບຄືນສູ່ສະພາບປົກກະຕິ, ສ້າງຄວາມສະດວກໃຫ້ແກ່ການຄົມມະນາຄົມຂົນສົ່ງສິນຄ້າ ແລະ ໂດຍສານ, ການທ່ອງທ່ຽວ, ຫຼຸດຜ່ອນຕົ້ນທຶນການຜະລິດ, ການຄ້າ ແລະ ການບໍລິການ. ຮີບຮ້ອນຄົ້ນຄວ້າຫຼັກການດັດແກ້ເພີ່ມມູນຄ່າ ແລະ ລາຄາຫົວໜ່ວຍໂຄງການກໍ່ສ້າງໂຄງການລົງທຶນຂອງລັດໃຫ້ສອດຄ່ອງກັບສະພາບເສດຖະກິດຕົວຈິງ, ໂດຍເອົາໃຈໃສ່ປະສານສົມທົບກັບຂະແໜງການທີ່ກ່ຽວຂ້ອງໃຫ້ມີຄວາມເປັນເອກະພາບ. ສີ່, ຮີບຮ້ອນແກ້ໄຂປາກົດການຫຍໍ້ທໍ້ໃນສັງຄົມ ເປັນຕົ້ນ ການລະເມີດກົດໝາຍ, ນິຕິກຳໃຕ້ກົດໝາຍ, ການຄ້ານອກລະບົບ, ການຄ້າຂາຍເຖື່ອນ, ບັນຫາຢາເສບຕິດທີ່ຍັງແຜ່ຫຼາຍເປັນວົງກວ້າງໃນຫຼາຍທ້ອງຖິ່ນ ເປັນຕົ້ນ ຢາສູບໄຟຟ້າ, ນ້ຳກະທ່ອມ, ຄໍລາເຈນປະສົມສານທີ່ເປັນອັນຕະລາຍຕໍ່ສຸຂະພາບ ແລະ ການຄຸ້ມຄອງຮ້ານບັນເທີງ. ປາກົດການປະລະການຮຽນ, ການຂາດເຂີນຄູແພດ, ການເຄື່ອນຍ້າຍພົນລະເມືອງ ແລະ ການຂາດແຄນແຮງງານພາຍໃນ, ອຸບັດຕິເຫດຕາມທ້ອງຖະໜົນ, ກອງທຶນປະກັນສຸຂະພາບ. ຫ້າ, ຮີບຮ້ອນກວດກາປະເມີນຄືນທັງໝົດບັນດາໂຄງການຂຸດຄົ້ນແຮ່ທາດຢ່າງເຂັ້ມງວດ, ໃຫ້ຍຸຕິການອະນຸມັດໂຄງການສຳຫຼວດຂຸດຄົ້ນແຮ່ທາດໃໝ່ທຸກປະເພດ, ຍົກເວັ້ນແຮ່ຫີນຊາຍສຳລັບກໍ່ສ້າງ, ຍຸຕິໂຄງການທີ່ບໍ່ມີປະສິດທິພາບ, ປະສິດທິຜົນ, ເປັນຕົ້ນ ໂຄງການຈັດຢູ່ໃນປະເພດ C ແລະ C ບວກ. ຫົກ, ຮີບຮ້ອນຄົ້ນຄວ້າ ແລະ ປັບປຸງກົດໝາຍວ່າດ້ວຍໄຟຟ້າ ແລະ ກົດໝາຍທີ່ກ່ຽວຂ້ອງອື່ນ, ແຜນຍຸດທະສາດການພັດທະນາ ແລະ ນຳໃຊ້ພະລັງງານໄຟຟ້າ ເພື່ອກຳນົດແຜນພັດທະນາພະລັງງານທົດແທນໃນຮູບແບບອື່ນໆ ເພື່ອສະໜອງໄຟຟ້າໃຫ້ພາຍໃນພຽງພໍ ແລະ ສົ່ງອອກ ເປັນຕົ້ນ ພະລັງງານລົມ, ພະລັງງານແສງຕາເວັນ ແລະ ພະລັງງານອື່ນໆ ທີ່ເປັນທ່າແຮງຂອງປະເທດເຮົາ, ໂດຍມີຍຸດທະສາດຫັນໄປສູ່ເຕັກນິກຊັ້ນສູງ, ເປັນມິດກັບສິ່ງແວດລ້ອມ, ເລືອກເຟ້ນນັກພັດທະນາເປັນມືອາຊີບ ແລະ ຊຳນານງານ, ມີຄວາມໂປ່ງໃສ ແລະ ກວດສອບໄດ້ໃນນະໂຍບາຍ ແລະ ກົນໄກຈັດຕັ້ງປະຕິບັດ ເພື່ອສະເໜີສະພາແຫ່ງຊາດພິຈາລະນາຮັບຮອງ. ເຈັດ, ຕັ້ງໜ້າສືບຕໍ່ການປະຕິຮູບລັດວິສາຫະກິດ ເປັນຕົ້ນ ລັດວິສາຫະກິດໄຟຟ້າລາວ, ລັດວິສາຫະກິດການບິນລາວ, ລັດວິສາຫະກິດເຊື້ອໄຟລາວ, ທະນາຄານນະໂຍບາຍ, ລັດວິສາຫະກິດນ້ຳປະປາ ແລະ ອື່ນໆ ໃຫ້ສຳເລັດຕາມມະຕິຂອງສະພາແຫ່ງຊາດ ສະບັບເລກທີ 58/ສພຊ ລົງວັນທີ 8 ກໍລະກົດ 2022. ມີການຄົ້ນຄວ້າວິເຄາະວິໄຈຢ່າງເລິກເຊິ່ງ, ມີຕົວຊີ້ວັດຢັ້ງຢືນທີ່ຊັດເຈນ ໂດຍຮັບປະກັນຜົນປະໂຫຍດລວມຂອງລັດ, ມີປະສິດທິຜົນ, ມີກຳໄລ, ມອບລາຍຮັບເຂົ້າງົບປະມານແຫ່ງລັດຢ່າງໂປ່ງໃສ, ສາມາດກວດສອບໄດ້. ແປດ, ເອົາໃຈໃສ່ປະຕິບັດນະໂຍບາຍປະຢັດການນຳໃຊ້ນ້ຳມັນເຊື້ອໄຟ, ຄຸ້ມຄອງການນຳເຂົ້ານ້ຳມັນເຊື້ອໄຟທີ່ມີທ່າອ່ຽງເພີ່ມຂຶ້ນຫຼາຍ ໃຫ້ສົມຄູ່ກັບການພັດທະນາເສດຖະກິດສັງຄົມ, ປັບປຸງລາຄາໄຟຟ້າໃຫ້ສອດຄ່ອງກັບສະພາບການຕົວຈິງ, ຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສິນຄ້າທີ່ບໍ່ຈຳເປັນ, ສົ່ງເສີມການນຳໃຊ້ຜະລິດຕະພັນພາຍໃນທີ່ຜະລິດໄດ້. ເກົ້າ, ສຸມໃສ່ຕິດຕາມເຝົ້າລະວັງ ແລະ ກຽມຮັບມືກັບເຫດການ ແລະ ຜົນກະທົບທີ່ຈະເກີດຂຶ້ນໃນ 6 ເດືອນທ້າຍປີ ເປັນຕົ້ນ ໄພພິບັດທຳມະຊາດ, ພະຍາດລະບາດ ແລະ ຜົນກະທົບຈາກສົງຄາມການຄ້າ, ເສດຖະກິດການເມືອງຂອງບັນດາປະເທດຢູ່ພາກພື້ນ ແລະ ສາກົນ, ຮັບປະກັນຄັງສຳຮອງສິນຄ້າທີ່ມີລັກສະນະຍຸດທະສາດ ເປັນຕົ້ນ ສະບຽງອາຫານ, ນ້ຳມັນເຊື້ອໄຟ ແລະ ສິນຄ້າຈຳເປັນອື່ນໆ ແລະ ຄົ້ນຄວ້າສ້າງ ແລະ ປັບປຸງກອງທຶນແກ້ໄຂໄພພິບັດສຸກເສີນໃຫ້ມີຄວາມເຂັ້ມແຂງ. 10, ສຸມໃສ່ສະຫຼຸບຕີລາຄາການຈັດຕັ້ງປະຕິບັດແຜນ 5 ປີ ຄັ້ງທີ 9 2021-2025 ແລະ ແຜນການປະຈຳປີ 2025 ຕິດພັນກັບການສະຫຼຸບມະຕິກອງປະຊຸມສະພາແຫ່ງຊາດ ກ່ຽວກັບການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ສະບັບເລກທີ 111/ສພຊ ລົງວັນທີ 21 ພະຈິກ 2023 ແລະ ມະຕິວ່າດ້ວຍການແກ້ໄຂບັນຫາຢາເສບຕິດ ສະບັບເລກທີ 110/ສພຊ ລົງວັນທີ 21 ພະຈິກ 2023 ແລະ ສືບຕໍ່ຮ່າງແຜນ 5 ປີ ຄັ້ງທີ 10 2026-2030 ແລະ ແຜນການປະຈຳປີ 2026 ໃຫ້ມີເນື້ອໃນຄົບຖ້ວນສົມບູນ ເພື່ອລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. 11, ເພີ່ມທະວີຄວາມສັກສິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ, ມີສະຕິຕໍ່ການເຄົາລົບ ແລະ ປະຕິບັດພັນທະກົດໝາຍຢ່າງເຂັ້ມງວດ ແລະ ເດັດຂາດ, ຍົກສູງຄວາມຮັບຜິດຊອບຂອງພະນັກງານ, ສະກັດກັ້ນ ແລະ ແກ້ໄຂສະພາບການລະເມີດກົດໝາຍໃນຂົງເຂດຕ່າງໆ, ລວມທັງວຽກງານການຂຸດຄົ້ນແຮ່ທາດໃຫ້ມີພັນທະພາສີອາກອນຕາມກົດໝາຍ ແລະ ແກ້ໄຂຜົນການກວດສອບກວດກາໃຫ້ໄດ້ຢ່າງຂາດຕົວ. 12, ເພີ່ມທະວີຄວາມເອົາໃຈໃສ່ໃນການປັບປຸງລະບົບສະຖິຕິ, ຂໍ້ມູນຂ່າວສານ ແລະ ການຄົ້ນຄວ້າວິໄຈທີ່ມີລັກສະນະວິທະຍາສາດໃຫ້ທັນເວລາ, ເພື່ອຮັບໃຊ້ການສະຫຼຸບຕີລາຄາການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະຜ່ານມາ ແລະ ການສ້າງແຜນໃນຕໍ່ໜ້າໃຫ້ມີຄຸນນະພາບ, ສອດຄ່ອງກັບສະພາບຕົວຈິງ, ເພື່ອຮັບປະກັນປະສິດທິພາບ, ປະສິດທິຜົນສູງສຸດຂອງການພັດທະນາເສດຖະກິດສັງຄົມແຫ່ງຊາດ. ມາດຕາ 3 ການຈັດຕັ້ງປະຕິບັດ. 1, ມອບໃຫ້ລັດຖະບານຊີ້ນຳບັນດາກະຊວງ, ອົງການຂັ້ນສູນກາງ ແລະ ອົງການປົກຄອງທ້ອງຖິ່ນ ຈັດຕັ້ງຜັນຂະຫຍາຍມະຕິສະບັບນີ້ໃຫ້ເປັນແຜນການຈັດຕັ້ງປະຕິບັດຂອງລັດຖະບານຢ່າງລະອຽດ ແລະ ຈັດຕັ້ງປະຕິບັດໃຫ້ໄປຕາມແຜນຢ່າງເຂັ້ມງວດ. 2, ມອບໃຫ້ຄະນະປະຈຳສະພາແຫ່ງຊາດ, ກຳມາທິການແຜນການການເງິນ ແລະ ກວດສອບ, ບັນດາກຳມາທິການ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຂັ້ນແຂວງ ດຳເນີນການຕິດຕາມກວດກາການຈັດຕັ້ງປະຕິບັດມະຕິສະບັບນີ້ຕາມພາລະບົດບາດ, ຂອບເຂດສິດ ແລະ ໜ້າທີ່ຂອງຕົນຢ່າງເຂັ້ມງວດ. ມາດຕາ 4 ຜົນສັກສິດ. ມະຕິສະບັບນີ້ມີຜົນສັກສິດນັບຕັ້ງແຕ່ວັນລົງລາຍເຊັນເປັນຕົ້ນໄປ. ປະທານສະພາແຫ່ງຊາດ, ຂ້າພະເຈົ້າໄດ້ຜ່ານຮ່າງມະຕິມາຮອດນີ້ໄດ້ສຳເລັດ. ຂໍຂອບໃຈ. ຂໍຂອບໃຈ ທ່ານນາງ ອຳພອນ ຫຼ້ອມມູນແພງ ເລຂາທິການສະພາແຫ່ງຊາດ, ຫົວໜ້າກອງເລຂານຸການກອງປະຊຸມສະພາແຫ່ງຊາດ ທີ່ໄດ້ຂຶ້ນຜ່ານມະຕິກອງປະຊຸມສະພາແຫ່ງຊາດ. ບັນດາທ່ານທີ່ນັບຖື, ເພື່ອໃຫ້ເນື້ອໃນຮ່າງມະຕິສະບັບນີ້ມີຄວາມສົມບູນຂຶ້ນຕື່ມ, ຂ້າພະເຈົ້າສະເໜີໃຫ້ບັນດາທ່ານສະມາຊິກສະພາແຫ່ງຊາດປະກອບຄວາມເຫັນຕື່ມ. ເອົາ ຂໍເຊີນເດ້. ເອົາ ເຂດ 18 ເຊີນເດ້. ເຈົ້າ ຂອບໃຈປະທານ, ຮຽນປະທານ, ຮຽນທ ທ່ານ ທອງລຸນ ສີສຸລິດ ກຳມະການກົມການເມືອງສູນກາງພັກ. ຈະປະກອບຢູ່ໃນມາດຕາ 2 ຂໍ້ທີ 1 ປະທານເນາະ. ຖ້າຂຽນແນວນີ້ນີ້ ຄືວ່າລັກສະນະວ່າເນື້ອໃນເບົາບາງເນາະ, ການຈັດຕັ້ງປະຕິບັດນີ້ບໍ່ຄ່ອຍສະດວກເນາະ. ຂ້າພະເຈົ້າຂໍເຂົ້າເນື້ອໃນ ຂໍ້ທີ 1 ນີ້ຂຽນຈັ່ງຊີ້ ປະທານເນາະ, ສືບຕໍ່ສຸມໃສ່ການຮັບປະກັນສະຖຽນລະພາບທາງດ້ານການເມືອງໃຫ້ໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ໂດຍການເອົາໃຈໃສ່ປະຕິບັດຍຸດທະສາດກໍ່ສ້າງຮາກຖານການເມືອງ. ຂ້າພະເຈົ້າຢາກຕື່ມຈັ່ງຊີ້ ປະທານເນາະ, ຢູ່ໃນແຖວທີ 2 ເນາະ, ເປັນລະບຽບຮຽບຮ້ອຍ ໂດຍພື້ນຖານການເອົາໃຈໃສ່ປະຕິບັດແຜນຍຸດທະສາດ ໃສ່ແຜນຕື່ມ. ຂອບໃຈປະທານ. ຂອບໃຈ. ເອົາ ຍັງທັນໄດ້ຕື່ມບໍ່? ເອົາ ເຊີນເດ້ ເຊີນທ່ານ ວີລະພັນ ສສຊ ເຂດ 5 ເອົາ ເຊີນ. ຂອບໃຈທ່ານປະທານ. ກ່ອນອື່ນຂໍຮຽນທ່ານປະທານ ແລະ ຄະນະປະທານທີ່ເຄົາລົບ ແລະ ນັບຖືຢ່າງສູງ, ຮຽນການນຳ ອະດີດການນຳຂັ້ນສູງຂອງພັກລັດທີ່ນັບຖື, ຂໍຮຽນບັນດາທ່ານສະມາຊິກລັດຖະບານທີ່ນັບຖື, ບັນດາເພື່ອນສະມາຊິກສະພາແຫ່ງຊາດທີ່ນັບຖື ແລະ ຮັກແພງ. ຂ້າພະເຈົ້າ ວີລະພັນ ສິລິທຳ ສະມາຊິກສະພາແຫ່ງຊາດຈາກເຂດເລືອກຕັ້ງທີ 5 ແຂວງບໍ່ແກ້ວ ຂໍອະນຸຍາດປະກອບຄຳເຫັນໃສ່ຕໍ່ກັບມະຕິສະບັບນີ້ພຽງແຕ່ຈຸດດຽວເນາະ. ຢູ່ໃນມາດຕາທີ 2 ແຜນວຽກຈຸດສຸມ 6 ເດືອນທ້າຍປີນີ້ ຢູ່ໃນຂໍ້ທີ 6 ຢູ່ໃນນີ້ວ່າ ຮີບຮ້ອນຄົ້ນຄວ້າ ແລະ ປັບປຸງກົດໝາຍວ່າດ້ວຍໄຟຟ້າ ແລະ ກົດໝາຍອື່ນທີ່ກ່ຽວຂ້ອງ. ຕໍ່ຈາກນີ້ ຂ້າພະເຈົ້າຂໍອະນຸຍາດເພີ່ມວ່າ ທົບທວນຄືນເນື້ອໃນສັນຍາສຳປະທານໂຄງການໄຟຟ້າ ໃສ່ກ່ອນໜ້າແຜນຍຸດທະສາດການພັດທະນາ ແລະ ນຳໃຊ້ພະລັງງານໄຟຟ້ານີ້ເນາະ. ມີແຕ່ເພີ່ມອີກປະໂຫຍກໜຶ່ງ. ສ່ວນຕົວແລ້ວ ຂ້າພະເຈົ້າເຫັນວ່າ ໂດຍຖອດບົດຮຽນຈາກພຶດຕິກຳຕົວຈິງໃນໄລຍະຜ່ານມາ, ພວກເຮົາຕົກຢູ່ໃນທ່າເສຍປຽບ ຍ້ອນສັນຍາສຳປະທານໂຄງການໃນຫຼາຍໆໂຄງການ ພາໃຫ້ເສຍຜົນປະໂຫຍດອັນມະຫາສານຂອງຊາດ ຂອງປະຊາຊົນ. ພະຍາຍາມຕໍ່ລອງຄືນໃໝ່ກໍເປັນໄປໄດ້ຍາກ. ສະນັ້ນຈຶ່ງຂໍໃຫ້ທົບທວນຄືນ ແລະ ຕໍ່ລອງຄືນໃໝ່ຕາມເງື່ອນໄຂທີ່ເຫັນວ່າເໝາະສົມ. ໃນຕໍ່ໜ້າ ຖ້າເປັນໄປໄດ້ເນາະ ຂ້າພະເຈົ້າຂໍສະເໜີວ່າ ເຫັນຄວນວ່າຈ້າງທີ່ປຶກສາມືອາຊີບທີ່ມີປະສົບການສູງ ເປັນທີ່ຍອມຮັບຂອງສາກົນ ມາຊ່ວຍຮ່າງເນື້ອໃນສັນຍາໃຫ້ຄົບຖ້ວນ, ລະອຽດ, ຈະແຈ້ງ, ແທດຕົວຈິງ, ຮັດກຸມ ແລະ ສາມາດປະຕິບັດໄດ້. ພ້ອມທັງສາມາດຄາດຄະເນໄດ້ວ່າ ສິ່ງທີ່ອາດຈະເກີດຂຶ້ນ ຫຼື ຜົນກະທົບທັງບວກທັງລົບຂອງໂຄງການ ແລ້ວວາງທັດສະນະ ແລະ ວິທີການຕໍ່ລອງກັບຜູ້ລົງທຶນ ເພື່ອແກ້ໄຂບັນຫາໃນສະເພາະໜ້າ ແລະ ຍາວນານ. ແນ່ນອນວ່າການວ່າຈ້າງທີ່ປຶກສາອາດຈະແພງຫຼາຍ, ແຕ່ກໍເປັນການລົງທຶນເທື່ອດຽວ, ອາດຈະດີກວ່າພາໃຫ້ເສຍຜົນປະໂຫຍດຂອງລັດ, ຂອງປະຊາຊົນຢ່າງຫຼວງຫຼາຍໃນໄລຍະຍາວ. ໂດຍຄວາມເຄົາລົບທ່ານປະທານ. ເອົາ ຂອບໃຈເນາະ. ເປັນໃດ ຄືຊິໄດ້ແມ່ນບໍ່ລະທ່ານຜູ້ແທນເນາະ? ເພາະວ່າເຮົາກໍເວົ້າກັນບໍ່ໄດ້ທຳມະດາ ໃນມື້ເຊົ້າກໍຜ່ານກັນກໍຊົ່ວໂມງເຄິ່ງ ເພື່ອປຶກສາຫາລືກັນ. ຄັນວ່າມັນຄົບຖ້ວນແລ້ວ ສົມບູນແລ້ວ ສາມາດປະຕິບັດໄດ້ ກໍເປັນໄດ້ຄືຊິດີເນາະ. ເອົາ ຄັນຖ້າວ່າບັນດາທ່ານສະມາຊິກສະພາແຫ່ງຊາດບໍ່ມີຄຳເຫັນຫຍັງຕື່ມ ຕໍ່ໄປນີ້ພວກເຮົາຈະໄດ້ພ້ອມກັນພິຈາລະນາລົງຄະແນນສຽງຮັບຮອງເອົາມະຕິສະບັບນີ້. ສະນັ້ນ ຕໍ່ໄປສະເໜີທ່ານ ບັນດາທ່ານສະມາຊິກສະພາແຫ່ງຊາດ ກະກຽມລົງຄະແນນສຽງຮັບຮອງເອົາມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການຮັບຮອງບົດລາຍງານການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025. ສ່ວນວ່າຄຳຄິດຄຳເຫັນ ຂໍ້ສະເໜີຂອງສອງທ່ານນັ້ນ ກໍຂໍໃຫ້ກອງເລຂາບັນທຶກໄວ້ ໄປປັບປຸງຕື່ມ ແລະ ກໍເປັນຂໍ້ສະເໜີທີ່ ທີ່ດີສົມເຫດສົມຜົນ. ຕໍ່ໄປນີ້ຂໍເຊີນບັນດາທ່ານຜູ້ແທນກຽມສະເໜີຕົວ. ສະເໜີຕົວ. ລົງຄະແນນສຽງ. ລວມຄະແນນສຽງ. ຮຽນລາຍງານທ່ານປະທານ, ຈຳນວນສະມາຊິກສະພາແຫ່ງຊາດມີໜ້າສະເໜີຕົວ 149 ທ່ານ, ລົງຄະແນນສຽງເຫັນດີ 149 ທ່ານ, ເທົ່າກັບ 100 ສ່ວນຮ້ອຍ, ບໍ່ເຫັນດີ ສູນ, ບໍ່ອອກສຽງ ສູນ. ຂໍຂອບໃຈ. ໂດຍປະຕິບັດຕາມລັດຖະທຳມະນູນມາດຕາ 58 ແລະ ກົດໝາຍວ່າດ້ວຍສະພາແຫ່ງຊາດມາດຕາ 65 ວັກ 3 ທີ່ໄດ້ກຳນົດວ່າ ມະຕິຂອງກອງປະຊຸມສະພາແຫ່ງຊາດຈະມີຄຸນຄ່າໄດ້ ກໍຕໍ່ເມື່ອຮັບຄະແນນສຽງຫຼາຍກວ່າເຄິ່ງໜຶ່ງຂອງຈຳນວນສະມາຊິກສະພາແຫ່ງຊາດທີ່ເຂົ້າຮ່ວມກອງປະຊຸມ. ຖືວ່າກອງປະຊຸມໄດ້ຮັບຮອງເອົາມະຕິວ່າດ້ວຍຄຳຮ້ອງບົດລາຍງານຂອງລັດຖະບານວ່າດ້ວຍການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ດ້ວຍຄະແນນສຽງສະມາຊິກສະພາແຫ່ງຊາດມີໜ້າ 149 ທ່ານ, ເຫັນດີ 149 ຖືວ່າ 100 ເປີເຊັນເຫັນດີ. ຂ້າພະເຈົ້າຂໍໃຫ້ກອງປະຊຸມຕົບມືຊົມເຊີຍຕໍ່ການລົງຄະແນນສຽງເທື່ອນີ້. ຕໍ່ໄປນີ້ພໍເຂົ້າວາລະປິດກອງປະຊຸມ. ຂໍຮຽນທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວທີ່ເຄົາລົບນັບຖືຢ່າງສູງ, ບັນດາທ່ານການນຳຂັ້ນສູງ, ອະດີດການນຳຂັ້ນສູງຂອງພັກລັດທີ່ນັບຖື, ທ່ານນາຍົກລັດຖະມົນຕີ, ບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານທີ່ນັບຖື, ບັນດາທ່ານສະມາຊິກສະພາແຫ່ງຊາດ, ແຂກທີ່ມີກຽດ ທີ່ນັບຖືຮັກແພງທັງຫຼາຍ, ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ດຳເນີນແຕ່ວັນທີ 9 ມິຖຸນາ 2025 ມາຮອດມື້ນີ້ໄດ້ບັນລຸຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ກອງປະຊຸມຕີລາຄາສູງຕໍ່ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຜູ້ແທນກອງປະຊຸມ, ທຸກພາກສ່ວນທີ່ກ່ຽວຂ້ອງໄດ້ພ້ອມກັນທຸ່ມເທເຫື່ອແຮງ, ສະຕິປັນຍາ ແລະ ເສີມຂະຫຍາຍສິດປະຊາທິປະໄຕເຂົ້າໃນການພິຈາລະນາບັນຫາສຳຄັນພື້ນຖານຂອງປະເທດຊາດ ຕາມພາລະບົດບາດຂອງສະພາແຫ່ງຊາດ ທີ່ໄດ້ກຳນົດໄວ້ໃນລັດຖະທຳມະນູນ, ກົດໝາຍ, ຊຶ່ງເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ເຂົ້າສູ່ວຽກງານຕົວຈິງຂອງການຈັດຕັ້ງລັດ ດ້ວຍການອອກເປັນມະຕິຂອງກອງປະຊຸມສະພາແຫ່ງຊາດຈຳນວນທັງໝົດ 15 ສະບັບ ເພື່ອເປັນບ່ອນອີງໃຫ້ແກ່ລັດຖະບານ, ອົງການຈັດຕັ້ງທີ່ກ່ຽວຂ້ອງນຳໄປຈັດຕັ້ງປະຕິບັດ ແນໃສ່ເຮັດໃຫ້ປະເທດຊາດສືບຕໍ່ມີການພັດທະນາຢ່າງຕໍ່ເນື່ອງ, ມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ມີຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເສດຖະກິດສືບຕໍ່ຂະຫຍາຍຕົວ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າການປັບປຸງໃຫ້ດີຂຶ້ນເທື່ອລະກ້າວ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ພິຈາລະນາຮັບຮອງເອົາເນື້ອໃນສຳຄັນຈຳນວນໜຶ່ງດັ່ງນີ້: ໜຶ່ງ, ພິຈາລະນາຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025 ໂດຍຕິດພັນການຈັດຕັ້ງປະຕິບັດສອງວາລະແຫ່ງຊາດ ແລະ ການແກ້ໄຂບັນຫາເຄັ່ງຮ້ອນທາງດ້ານເສດຖະກິດ. ກອງປະຊຸມໄດ້ຕີລາຄາສູງຕໍ່ຄວາມພະຍາຍາມຂອງລັດຖະບານທີ່ໄດ້ນຳໃຊ້ທຸກທ່າແຮງ ແລະ ປຸກລະດົມປະຊາຊົນລາວບັນດາເຜົ່າເຂົ້າຮ່ວມໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ, ແຜນເງິນຕາ, ຊຶ່ງສາມາດເຮັດໃຫ້ເສດຖະກິດຂະຫຍາຍຕົວໃນລະດັບ 4.5 ເປີເຊັນ, ການເກັບລາຍຮັບຕາມແຜນການ ແລະ ຄາດຄະເນຈະລື່ນແຜນໃນທ້າຍປີ 2025, ອັດຕາເງິນເຟີ້ມີທ່າແຮງຫຼຸດລົງ, ການແກ້ໄຂທຸກຍາກຮັບການເອົາໃຈໃສ່ ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າຮັບການປັບປຸງດີຂຶ້ນເທື່ອລະກ້າວ. ກອງປະຊຸມສະເໜີລັດຖະບານໃສ່ກຳນົດເພດານແຜນລາຍຮັບງົບປະມານໃຫ້ສອດຄ່ອງກັບທ່າແຮງຕົວຈິງ, ໂດຍສືບຕໍ່ເກັບລາຍຮັບງົບປະມານຈາກການຂຸດຄົ້ນສົ່ງອອກແຮ່ທາດໃຫ້ຄົບຖ້ວນຕາມກົດໝາຍ, ຫຼຸດຜ່ອນການຍົກເວັ້ນ, ຜ່ອນຜັນພາສີອາກອນ ທີ່ຈະເຮັດໃຫ້ລັດເສຍລາຍຮັບງົບປະມານ, ຊຸກຍູ້ສົ່ງເສີມອຳນວຍຄວາມສະດວກໃນການເຂົ້າຫາແຫຼ່ງທຶນຂອງລັດວິສາຫະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ເຂົ້າເຖິງສິນເຊື່ອຂອງທະນາຄານທຸລະກິດໃຫ້ຫຼາຍຂຶ້ນ, ມີນະໂຍບາຍສົ່ງເສີມຊັດເຈນ, ກຳນົດລາຍການສິນຄ້າທີ່ຜະລິດໄດ້ຢູ່ພາຍໃນ ເພື່ອທົດແທນການນຳເຂົ້າ, ພິຈາລະນາມາດຕະການຈຳກັດການນຳເຂົ້າສິນຄ້າຟຸມເຟືອຍ ແລະ ສືບຕໍ່ດຳເນີນການປະຕິຮູບບັນດາລັດວິສາຫະກິດໃຫ້ມີຄວາມແຂງແຮງ, ມີຄຸນນະພາບ, ມີປະສິດທິຜົນ, ເອົາໃຈໃສ່ການຫັນເປັນທັນສະໄໝໃນການເກັບລາຍຮັບໃຫ້ເປັນລະບົບຄົບຊຸດ, ລວມສູນ, ສາມາດເຊື່ອມຕໍ່ກັບທຸກຂະແໜງການໃຫ້ໄດ້. ກອງປະຊຸມສະເໜີລັດຖະບານເອົາໃຈໃສ່ໃນການຈັດສັນເຂດຜະລິດ, ກຳນົດເຂດປູກຝັງ, ເຂດລ້ຽງທີ່ເປັນມູນເຊື້ອ ແລະ ທ່າແຮງຂອງປະຊາຊົນ, ສົ່ງເສີມການຜະລິດເປັນກຸ່ມ, ການສ້າງສະຫະກອນແບບໃໝ່ ເພື່ອສາມາດເຂົ້າເຖິງແຫຼ່ງທຶນ ແລະ ການຕະຫຼາດ, ສົ່ງເສີມພາກເອກະຊົນໃນການຜະລິດຝຸ່ນ, ປຸຍ, ອາຫານສັດ ແລະ ມີມາດຕະການຕົວຈິງຈຳກັດການນຳເຂົ້າສິນຄ້າທີ່ສາມາດຜະລິດໄດ້ພາຍໃນຢ່າງເຂັ້ມງວດ, ປັບປຸງລະບົບຊົນລະປະທານ ເພື່ອສາມາດຮັບໃຊ້ການຜະລິດໃນລະດູແລ້ງ, ເພີ່ມທະວີຄວາມສາມາດໃນການຄຸ້ມຄອງ, ປົກປັກຮັກສາ, ນຳໃຊ້ປ່າໄມ້, ທີ່ດິນປ່າໄມ້, ມີມາດຕະການເດັດຂາດຕໍ່ການບຸກລຸກທຳລາຍປ່າໄມ້ສາມປະເພດປ່າ ແລະ ອຸທິຍານແຫ່ງຊາດ, ຕິດຕາມກວດກາໂຄງການເຊົ່າສຳປະທານທີ່ດິນຂອງລັດ, ມີການປະເມີນຜົນກະທົບຕໍ່ສິ່ງແວດລ້ອມ ແລະ ມີມາດຕະການຢ່າງເຂັ້ມງວດຕໍ່ຜູ້ກະທຳຜິດ ແລະ ລະເມີດກົດໝາຍ. ກອງປະຊຸມສະເໜີລັດຖະບານເອົາໃຈໃສ່ໃນການສ້ອມແປງເສັ້ນທາງທີ່ເປ່ເພ, ໂດຍສະເພາະໃນເຂດຫ່າງໄກສອກຫຼີກຊົນນະບົດ, ເສັ້ນທາງລຽບ ແລະ ອອກສູ່ບໍລິເວນຊາຍແດນ, ທາງຫຼວງແຫ່ງຊາດ, ໂຄງການຟື້ນຟູໄພພິບັດສຸກເສີນ, ໂຄງການກໍ່ສ້າງຕາຝັ່ງເຈື່ອນ, ຄຸ້ມຄອງນ້ຳໜັກລົດບັນທຸກສິນຄ້າຢ່າງເຂັ້ມງວດຂຶ້ນຕື່ມ, ເດັດຂາດໂດຍສະເພາະຕໍ່ຜູ້ປະກອບການທີ່ບັນທຸກນ້ຳໜັກເກີນ, ເພີ່ມທີ່ເອົາໃຈໃສ່ຕິດຕາມ, ກວດກາປະເມີນຜົນໂຄງການລົງທຶນທັງພາຍໃນ ແລະ ຕ່າງປະເທດ, ມີມາດຕະການເຂັ້ມງວດຕໍ່ບັນດາບໍລິສັດທີ່ບໍ່ປະຕິບັດຕາມສັນຍາ ແລະ ລະບຽບກົດໝາຍ. ກອງປະຊຸມສະເໜີລັດຖະບານພິຈາລະນາປັບປຸງໂຄງສ້າງລາຄາໄຟຟ້າຄືນໃໝ່ ເພາະມີຜົນກະທົບໂດຍກົງຕໍ່ສັງຄົມ ແລະ ຫົວໜ່ວຍທຸລະກິດຂະໜາດນ້ອຍ, ຂະໜາດກາງ, ສະເໜີໃຫ້ຢຸດຕິການພິຈາລະນາໂຄງການແຮ່ທາດໃໝ່ທຸກປະເພດ, ຮີບຮ້ອນປະເມີນໂຄງການຮັບອະນຸມັດ, ໂຄງການມີຄວາມຄືບໜ້າຊ້າ, ບໍ່ມີປະສິດທິຜົນ, ຢຸດຕິໂຄງການປະເພດ C ແລະ C ບວກ, ກວດກາຄືນກົນໄກການເກັບລາຍຮັບຈາກໂຄງການພັດທະນາແຮ່ທາດເຂົ້າງົບປະມານແຫ່ງລັດຕື່ມອີກ. ກອງປະຊຸມສະເໜີລັດຖະບານເພີ່ມທະວີແກ້ໄຂບັນຫາສະພາບການປະລະການຮຽນ, ບັນຫາຄຸນນະພາບການສຶກສາ, ຕິດຕາມຊຸກຍູ້ການຈັດສັນງົບປະມານໃຫ້ແກ່ຂົງເຂດສຶກສາ, ສາທາລະນະສຸກ ໃຫ້ສົມຄູ່ກັບຄວາມສຳຄັນທີ່ພາກລັດໃຫ້ຄວາມເອົາໃຈໃສ່, ເພີ່ມຄວາມເຂັ້ມງວດເດັດຂາດໃນການຄຸ້ມຄອງຮ້ານບັນເທີງ, ສືບຕໍ່ພັດທະນາສີມືແຮງງານດ້ານຕ່າງໆໃຫ້ມີຄຸນນະພາບ, ຕອບສະໜອງໄດ້ຕະຫຼອດຕະຫຼາດແຮງງານພາຍໃນຕ່າງປະເທດ ແລະ ສືບຕໍ່ປະຕິບັດນະໂຍບາຍຕອບບຸນແທນຄຸນຕໍ່ບຸກຄົນ ແລະ ຄອບຄົວທີ່ມີຄຸນງາມຄວາມດີຕໍ່ປະເທດຊາດ. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ເອົາໃຈໃສ່ຢ່າງຈິງຈັງໃນການຈັດຕັ້ງປະຕິບັດວຽກງານແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຢ່າງຕັ້ງໜ້າ ແລະ ມີຄວາມສຳເລັດຕາມຄາດໝາຍ, ສາມາດຮັກສາໄດ້ສະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນຮຽບຮ້ອຍໂດຍພື້ນຖານ. ສອງ, ກອງປະຊຸມໄດ້ປະກອບເຫັນຢ່າງກົງໄປກົງມາຕໍ່ຮ່າງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ຫາ 2030 ຊຶ່ງກອງປະຊຸມເຫັນດີເປັນເອກະພາບໂດຍພື້ນຖານຕໍ່ການສະຫຼຸບຕີລາຄາການປະຕິບັດແຜນການ 5 ປີ ຄັ້ງທີ 9 2021 ຫາ 2025. ເຖິງຢ່າງໃດກໍຕາມ, ກອງປະຊຸມກໍມີຂໍ້ສະເໜີ ການສະແດງຄວາມເປັນຫ່ວງຕໍ່ບາງບັນຫາ ເປັນຕົ້ນ ການແບ່ງຂັ້ນຄຸ້ມຄອງລະຫວ່າງສູນກາງທ້ອງຖິ່ນ ບໍ່ທັນລະອຽດຈະແຈ້ງ, ການພັດທະນາຕາມທິດສາມສ້າງຍັງບໍ່ທັນປະຕິບັດຢ່າງຕໍ່ເນື່ອງ, ການປະຕິບັດກົດໝາຍບໍ່ທັນເຂັ້ມງວດ, ການຕິດຕາມກວດກາຍັງບໍ່ທັນລົງລຽນ. ພ້ອມກັນນັ້ນ, ບັນດາຜູ້ແທນໄດ້ສະເໜີບາງຄຳເຫັນຕໍ່ການວາງແຜນ ເປັນຕົ້ນ ໃຫ້ຄົ້ນຄວ້າຄືນວິໄສທັດ ແລະ ຍຸດທະສາດຂອງການພັດທະນາໃຫ້ເປັນເອກະສານສະເພາະ ແລະ ກວດກາຄືນຄວາມສອດຄ່ອງ, ກຳນົດເປົ້າໝາຍ, ຄາດໝາຍ, ຕົວຊີ້ບອກຂອງແຕ່ລະແຜນການ, ແຜນງານ, ຈຸດສຸມ ໃຫ້ຈະແຈ້ງ ແລະ ຊັດເຈນຂຶ້ນຕື່ມອີກ. ກອງປະຊຸມສະເໜີກຳນົດເອົາຂະແໜງກະສິກຳ ແລະ ປຸງແຕ່ງຜະລິດຕະພັນກະສິກຳ ເປັນບຸລິມະສິດໜຶ່ງທີ່ຄວນເອົາໃຈໃສ່ ແລະ ຜັນຂະຫຍາຍແນວທາງການສ້າງເສດຖະກິດເອກະລາດເປັນເຈົ້າຕົນເອງ ໂດຍການບຸກທະລຸ ໂດຍຕິດພັນການສ້າງເສດຖະກິດດິຈິຕອນໃຫ້ມີຄວາມຊັດເຈນຈະແຈ້ງຂຶ້ນຕື່ມ, ຄົ້ນຄວ້າທ່າແຮງໃນການສ້າງລາຍຮັບຈາກໂຄງການລົງທຶນຂະໜາດໃຫຍ່, ການສ້າງຂະໜານໄຟຟ້າ ແລະ ພະລັງງານທົດແທນ ເພື່ອສະໜອງຕອບໃຫ້ແກ່ການພັດທະນາ ແລະ ຄຸ້ມຄອງປັບປຸງໂຄງສ້າງລາຄາໄຟຟ້າໃຫ້ເໝາະສົມ, ສ້າງແຜນພັດທະນາພື້ນຖານໂຄງລ່າງ ໂດຍສະເພາະການກໍ່ສ້າງສ້ອມແປງເສັ້ນທາງຢູ່ແຂວງຕ່າງໆຢ່າງມີຈຸດສຸມ, ຈັດຕັ້ງປະຕິບັດນະໂຍບາຍ ແລະ ແຜນການຈັດສັນປ່າໄມ້, ທີ່ດິນໃຫ້ເປັນລະບົບ, ໂດຍຕິດພັນການຈັດສັນພູມລຳເນົາອາຊີບ ເພື່ອສະດວກໃນການຄຸ້ມຄອງທີ່ດິນ. ພ້ອມກັນນັ້ນ, ໃຫ້ສືບຕໍ່ຄົ້ນຄວ້າປັບປຸງບາງເນື້ອໃນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃຫ້ຈະແຈ້ງ ແລະ ເປັນລະບົບ ເພື່ອກະກຽມສະເໜີຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10. ສາມ, ກອງປະຊຸມໄດ້ພິຈາລະນາຮັບຮອງເອົານະໂຍບາຍຊຸກຍູ້ສົ່ງເສີມການກໍ່ສ້າງສ້ອມແປງທາງໄລຍະໃໝ່, ຊຶ່ງກອງປະຊຸມເຫັນດີໃນດ້ານຫຼັກການຕໍ່ນະໂຍບາຍດັ່ງກ່າວ ຕາມການສະເໜີຂອງລັດຖະບານ, ເຊິ່ງເປັນຄວາມຄິດລິເລີ່ມທີ່ດີໃນການກໍ່ສ້າງສ້ອມແປງເສັ້ນທາງ ໃນສະພາບປະເທດເຮົາຍັງມີຄວາມຫຍຸ້ງຍາກທາງດ້ານສິດການເງິນ, ແຕ່ບັນດາທ່ານສະມາຊິກສະພາແຫ່ງຊາດສະແດງຄວາມເປັນຫ່ວງ ແລະ ສະເໜີຈັດຕັ້ງປະຕິບັດເປັນໂຄງການທົດລອງ ຫຼື ເປັນໂຄງການຕົວແບບ ໂດຍສຸມໃສ່ເສັ້ນທາງສຳຄັນຈຳນວນໜຶ່ງ, ມີກຳນົດເວລາທີ່ຈັດຕັ້ງທີ່ຊັດເຈນ, ມີການຕິດຕາມກວດກາຢ່າງປົກກະຕິ, ຫຼັງຈາກນັ້ນຈຶ່ງມີການຖອດຖອນບົດຮຽນ, ຜົນໄດ້ ຜົນເສຍຕໍ່ການນຳໃຊ້ນະໂຍບາຍດັ່ງກ່າວ. ສີ່, ກອງປະຊຸມໄດ້ຄົ້ນຄວ້າຮັບຮອງເອົາການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆໃນການພັດທະນາພະລັງງານໄຟຟ້າ, ຊຶ່ງກອງປະຊຸມໄດ້ເຫັນດີເປັນເອກະພາບຕໍ່ເນື້ອໃນບົດລາຍງານຂອງລັດຖະບານ, ແຕ່ເພື່ອໃຫ້ການຈັດຕັ້ງປະຕິບັດບັນຫາດັ່ງກ່າວມີປະສິດທິຜົນ ແລະ ປະສິດທິພາບນັ້ນ ແລະ ມີປະໂຫຍດສູງສຸດໃຫ້ແກ່ປະເທດຊາດ, ກອງປະຊຸມສະເໜີລັດຖະບານມີການກວດກາປະເມີນຄືນການດຳເນີນໂຄງການພະລັງງານໄຟຟ້າ, ມີມາດຕະການຢ່າງເຂັ້ມງວດຕໍ່ກັບໂຄງການທີ່ໄດ້ຮັບອະນຸຍາດ, ແຕ່ບໍ່ມີການພັດທະນາ ຫຼື ດຳເນີນບໍ່ຖືກຕ້ອງຕາມກົດໝາຍລະບຽບການ, ໃຫ້ມີແຜນການລະອຽດໃນການກຳນົດເຂດພັດທະນາພະລັງງານໄຟຟ້າ ເປັນຕົ້ນ ພະລັງງານໄຟຟ້ານ້ຳຕົກ, ພະລັງງານລົມ, ພະລັງງານແສງຕາເວັນ ແລະ ອື່ນໆ, ໃຫ້ມີການແບ່ງຂັ້ນຄອງຢ່າງລະອຽດຈະແຈ້ງລະຫວ່າງສູນກາງທ້ອງຖິ່ນ, ມີການຄຸ້ມຄອງ, ຕິດຕາມ, ກວດກາ ແລະ ປະເມີນການຈັດຕັ້ງປະຕິບັດພັນທະດ້ານການເງິນ, ປະເມີນຜົນກະທົບຕໍ່ສິ່ງແວດລ້ອມສັງຄົມ ແລະ ທຳມະຊາດ, ໃຫ້ຄົ້ນຄວ້າກຳນົດອັດຕາກ່ອນກຳໄລຄ່າພາກຫຼວງຈາກໂຄງການພະລັງງານໄຟຟ້າ ແລະ ຫຼຸດຜ່ອນການຍົກເວັ້ນຜ່ອນຜັນການປະຕິບັດຕາມມາດຕາຂອງກົດໝາຍທີ່ພົວພັນກັບພັນທະພາສີອາກອນຕ່າງໆ, ເຊິ່ງເຮັດໃຫ້ລັດເຮົາເສຍປະໂຫຍດ. ໃຫ້ລັດຖະບານພິຈາລະນາຄົ້ນຄວ້າຄືນກ່ຽວກັບໂຄງສ້າງລາຄາໄຟຟ້າ ທີ່ເພື່ອແກ້ໄຂຜົນກະທົບໂດຍກົງຕໍ່ຊີວິດການເປັນຢູ່ຂອງພະນັກງານລັດຖະກອນ ກໍຄືຜູ້ປະກອບການ, ວາງແຜນພັດທະນາພະລັງງານໄຟຟ້າໃຫ້ສອດຄ່ອງກັບການພັດທະນາຂອງຂະແໜງການທີ່ກ່ຽວຂ້ອງ, ພິຈາລະນາການລົງທຶນ ແລະ ລະດົມທຶນເຂົ້າໃສ່ການກໍ່ສ້າງສາຍສົ່ງໄຟຟ້າແຮງສູງໃຫ້ເປັນລະບົບ, ສືບຕໍ່ຄົ້ນຄວ້າປັບປຸງຍຸດທະສາດການພັດທະນາພະລັງງານໄຟຟ້ານ້ຳຕົກ ໃຫ້ມີຄວາມກົມກຽວລະຫວ່າງການພັດທະນາເສດຖະກິດ, ການປົກປັກຮັກສາສິ່ງແວດລ້ອມສັງຄົມ, ຄົ້ນຄວ້າຫຼຸດຜ່ອນກ້າວໄປເຖິງການຍຸຕິການກໍ່ສ້າງເຂື່ອນໄຟຟ້າພະລັງງານນ້ຳ ໂດຍສະເພາະແມ່ນຂະໜາດນ້ອຍ ແລະ ຫັນໄປສູ່ພະລັງງານທົດແທນໃນແບບອື່ນ, ປະເມີນຄືນການປະຕິບັດກົດໝາຍ, ນິຕິກຳໃຕ້ກົດໝາຍ, ໂດຍສະເພາະກົດໝາຍວ່າດ້ວຍໄຟຟ້າ ໃຫ້ສອດຄ່ອງກັບສະພາບຂະຫຍາຍຕົວຂອງເສດຖະກິດສັງຄົມໃນແຕ່ລະໄລຍະ. ພ້ອມກັນນັ້ນ, ໃຫ້ສ້າງ ແລະ ຍົກລະດັບບຸກຄະລາກອນໃນຂະແໜງການໄຟຟ້າໃຫ້ເປັນມືອາຊີບ ເພື່ອສາມາດຮອງຮັບຄວາມຕ້ອງການຕ່າງໆ ໃນການຄຸ້ມຄອງ, ບໍລິຫານຈັດການກັບບັນດາໂຄງການພະລັງງານໄຟຟ້າ ທີ່ຈະຖືກສົ່ງຄືນມອບໃຫ້ລັດຖະບານ ພາຍຫຼັງສິ້ນສຸດອະນຸສັນຍາສຳປະທານໂຄງການແລ້ວ. ຫ້າ, ກອງປະຊຸມຮັບຟັງການລາຍງານກ່ຽວກັບການປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການຕໍ່ໜ້າ. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານເອົາໃຈໃສ່ນຳພາຊີ້ນຳທຸກພາກສ່ວນໃນສັງຄົມ ເປັນເຈົ້າການປະຕິບັດປີທ່ອງທ່ຽວລາວ, ເຊິ່ງສ້າງລາຍຮັບໃຫ້ຜູ້ປະກອບການທຸລະກິດການທ່ອງທ່ຽວ, ເຊິ່ງສາມາດສ້າງວຽກເຮັດງານທຳ, ປະກອບສ່ວນໃນການແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນເປັນກ້າວ. ແຕ່ເຖິງຢ່າງໃດກໍຕາມ, ຜູ້ແທນຍັງສະແດງຄວາມເປັນຫ່ວງ ແລະ ສະເໜີເອົາໃຈໃສ່ບາງດ້ານເພີ່ມເຕີມ ເປັນຕົ້ນ ໃຫ້ສືບຕໍ່ສ້າງປັບປຸງນິຕິກຳ, ນະໂຍບາຍຕ່າງໆ ເພື່ອເປັນເຄື່ອງມືໃນການຄຸ້ມຄອງ, ຊຸກຍູ້, ສົ່ງເສີມ ແລະ ພັດທະນາວຽກງານການທ່ອງທ່ຽວໃຫ້ມີປະສິດທິພາບ, ປະຊາຊົນດີຂຶ້ນ ເປັນຕົ້ນ ຄົ້ນຄວ້າກຳນົດບັນດາຈຸດແຫຼ່ງທ່ອງທ່ຽວທີ່ເປັນບຸລິມະສິດ ໂດຍຕິດພັນກັບການທ່ອງທ່ຽວທຳມະຊາດ, ປະຫວັດສາດ, ວັດທະນະທຳອັນດີງາມ, ວິຖີຊີວິດຂອງປະຊາຊົນບັນດາເຜົ່າ ແລະ ອື່ນໆ. ຄົ້ນຄວ້າພິຈາລະນານະໂຍບາຍຍົກເວັ້ນວີຊາເຂົ້າ ສປປ ລາວ ສຳລັບນັກທ່ອງທ່ຽວ, ສ້າງປັບປຸງພື້ນຖານໂຄງລ່າງດ້ານທ່ອງທ່ຽວ, ການບໍລິການຕ່າງໆ ໃຫ້ມີຄຸນນະພາບດີຂຶ້ນເປັນລຳດັບ, ເພີ່ມທະວີການຕິດຕາມ, ກວດກາ ແລະ ແກ້ໄຂລະບົບການບໍລິການດ້ານທ່ອງທ່ຽວທີ່ມີຄວາມຮັບປະກັນ, ສະດວກ, ວ່ອງໄວ, ສ້າງຄວາມປະທັບໃຈ ແລະ ດຶງດູດໃຫ້ນັກທ່ອງທ່ຽວເຂົ້າມາລາວໃນເມືອງລາວຫຼາຍຂຶ້ນ. ພ້ອມກັນນັ້ນ, ສະເໜີປັບປຸງບຳລຸງສ້າງບຸກຄະລາກອນກ່ຽວກັບການນຳທ່ຽວໃຫ້ເປັນມືອາຊີບ, ສືບຕໍ່ໂຄສະນາເຜີຍແຜ່ວຽກງານທ່ອງທ່ຽວໂດຍຜ່ານສື່ມວນຊົນຕ່າງໆໃຫ້ກວ້າງຂວາງ ແລະ ປັບປຸງກົນໄກປະສານງານກັບທຸກພາກສ່ວນທັງສູນກາງ ແລະ ທ້ອງຖິ່ນ, ຄຸ້ມຄອງເອກະພາບທົ່ວປະເທດໃນວຽກງານທ່ອງທ່ຽວໃຫ້ມີຄວາມລົງລຽນ, ກົມກຽວ ແລະ ມີຄວາມປອດໄພ. ຫົກ, ກອງປະຊຸມໄດ້ພິຈາລະນາຮັບຮອງເອົາການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ຊຶ່ງກອງປະຊຸມຕີລາຄາສູງຕໍ່ການສະຫຼຸບວຽກງານໂຄສະນາເຜີຍແຜ່ກົດໝາຍ ແລະ ສະແດງຄວາມຊົມເຊີຍຕໍ່ລັດຖະບານທີ່ໄດ້ຈັດຕັ້ງປະຕິບັດການໂຄສະນາເຜີຍແຜ່ກົດໝາຍຢ່າງແຂງແຮງ. ກອງປະຊຸມສະເໜີໃຫ້ລັດຖະບານໃສ່ຕື່ມໃນການຊີ້ນຳບັນດາກະຊວງ, ອົງການທີ່ເປັນເຈົ້າຂອງກົດໝາຍ ເພີ່ມທະວີການໂຄສະນາເຜີຍແຜ່ໃຫ້ເຂົ້າເຖິງເປົ້າໝາຍຕ່າງໆ, ໂດຍສະເພາະປະຊາຊົນເຂດຫ່າງໄກສອກຫຼີກ. ສະເໜີໃຫ້ມີການສ້າງຍົກລະດັບບຸກຄະລາກອນກ່ຽວຂ້ອງ ໃຫ້ມີຄວາມຊຳນິຊຳນານ, ເປັນມືອາຊີບ, ຄັດເລືອກເອົາເນື້ອໃນຮູບການທີ່ຈະນຳລົງເຜີຍແຜ່ໃຫ້ສອດຄ່ອງກັບສະພາບການຕົວຈິງ ແລະ ເໝາະສົມກັບເປົ້າໝາຍຕ່າງໆ. ສະເໜີຄົ້ນຄວ້າເພີ່ມງົບປະມານໃນວຽກງານໂຄສະນາເຜີຍແຜ່ກົດໝາຍ ແລະ ສ້າງປຶ້ມຄູ່ມືເພື່ອເຜີຍແຜ່ກົດໝາຍໃຫ້ທົ່ວເຖິງ, ແນໃສ່ສ້າງສະຕິເຄົາລົບກົດໝາຍຂອງສັງຄົມໃຫ້ສູງຂຶ້ນກວ່າເກົ່າ. ເຈັດ, ກອງປະຊຸມໄດ້ພິຈາລະນາຮັບຮອງເອົາບົດລາຍງານກ່ຽວກັບການຈັດຕັ້ງແຜນການເຄື່ອນໄຫວຂອງສະພາແຫ່ງຊາດ ນັບແຕ່ກອງປະຊຸມສະໄໝສາມັນເທື່ອທີ 8 ຫາກອງປະຊຸມສະໄໝສາມັນເທື່ອທີ 9 ແລະ ທິດທາງແຜນການຮອດກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9. ກອງປະຊຸມຊົມເຊີຍ ແລະ ເຫັນດີເປັນເອກະພາບຕໍ່ການສະຫຼຸບຕີລາຄາການເຄື່ອນໄຫວຂອງສະພາແຫ່ງຊາດໃນໄລຍະທີ່ຜ່ານມາ. ກອງປະຊຸມສະເໜີໃສ່ສ້າງປັບປຸງລະບົບກົດໝາຍໃຫ້ເປັນລະບົບ, ມີຄວາມສອດຄ່ອງກັບການພັດທະນາເສດຖະກິດສັງຄົມ, ສູ້ຊົນໃຫ້ການຕົກລົງບັນຫາພື້ນຖານຂອງປະເທດຊາດ ສອດຄ່ອງກັບນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ, ຊຸກຍູ້ການໂຄສະນາເຜີຍແຜ່ກົດໝາຍໃຫ້ທົ່ວເຖິງ, ແລະ ເອົາໃຈໃສ່ຕິດຕາມກວດກາ, ຊຸກຍູ້ແກ້ໄຂຜົນການຕິດຕາມກວດກາບັນຫາເຄັ່ງຮ້ອນຂອງສັງຄົມ ເປັນຕົ້ນ ບັນຫາຜົນກະທົບຕໍ່ສິ່ງແວດລ້ອມທຳມະຊາດ ແລະ ສັງຄົມ, ການເໜັງຕີງຂອງລາຄາສິນຄ້າ, ຄ່າຄອງຊີບ, ບັນຫາຢາເສບຕິດ ແລະ ອື່ນໆ. ເອົາໃຈໃສ່ການລົງພົບປະຜູ້ມີສິດເລືອກຕັ້ງ ເພື່ອຟັງຄຳຄິດຄຳເຫັນ, ຄວາມຂັດຂ້ອງ, ຂໍ້ສະເໜີຕ່າງໆຂອງປະຊາຊົນ ແລ້ວນຳມາຄົ້ນຄວ້າຮ່ວມກັບອົງການອຳນາດລັດ ເພື່ອຊອກຫາວິທີແກ້ໄຂ. ເອົາໃຈໃສ່ຄົ້ນຄວ້າປັບປຸງກົງຈັກການຈັດຕັ້ງຂອງສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 3 ແລະ ກະກຽມຮອບດ້ານໃນການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະພາປະຊາຊົນຂັ້ນແຂວງຊຸດທີ 3. ແປດ, ກອງປະຊຸມຟັງການລາຍງານກ່ຽວກັບການທາບທາມຮ່າງແຜນການສ້າງປັບປຸງກົດໝາຍ 5 ປີ 2026 ຫາ 2030 ຂອງສະພາແຫ່ງຊາດຊຸດທີ 10. ກອງປະຊຸມສະແດງຄວາມຊົມເຊີຍຕໍ່ລັດຖະບານ, ຄະນະປະຈຳສະພາແຫ່ງຊາດທີ່ໄດ້ເຮັດວຽກຮ່ວມກັນຢ່າງໃກ້ຊິດ ເພື່ອກະກຽມບັນດາກົດໝາຍທີ່ສ້າງໃໝ່ ແລະ ປັບປຸງໃນ 5 ປີຕໍ່ໜ້າ. ເພື່ອໃຫ້ມີຄວາມພ້ອມເປັນເອກະພາບແຕ່ຫົວທີຕາມຂັ້ນຕອນຂອງກົດໝາຍວ່າດ້ວຍການສ້າງນິຕິກຳ ແລະ ໃຫ້ສອດຄ່ອງກັບທາງຂອງພັກ, ລັດຖະທຳມະນູນສະບັບປີ 2025. ພ້ອມກັນນີ້, ກອງປະຊຸມສະເໜີລັດຖະບານເອົາໃຈໃສ່ຊີ້ນຳກະຊວງ, ອົງການກ່ຽວຂ້ອງ ມີຄວາມຮັບຜິດຊອບ ແລະ ເປັນເຈົ້າການຕົວທີໃນການສ້າງປັບປຸງກົດໝາຍໃນຄວາມຮັບຜິດຊອບຂອງຕົນ, ເພີ່ມທະວີການປະສານສົມທົບກັບກຳມາທິການກ່ຽວຂ້ອງຂອງສະພາແຫ່ງຊາດ ເພື່ອຕິດຕາມກວດກາ ເພື່ອກວດກາຄວາມພ້ອມສຸດທ້າຍຂອງກົດໝາຍກ່ອນຈະດຳເນີນຕາມການສະເໜີຕາມຂັ້ນຕອນ ແລະ ສາມາດນຳເຂົ້າພິຈາລະນາຮັບຮອງໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 10 ໃນປີ 2026. ເກົ້າ, ກອງປະຊຸມໄດ້ພິຈາລະນາຮັບຮອງເອົາການສ້າງ ແລະ ປັບປຸງກົດໝາຍຈຳນວນ 10 ສະບັບ. ໃນນີ້ມີກົດໝາຍສ້າງໃໝ່ຫ້າສະບັບ, ຄື ກົດໝາຍວ່າດ້ວຍຄວາມປອດໄພໄຊເບີ, ກົດໝາຍວ່າດ້ວຍສັງຄົມສົງເຄາະ, ກົດໝາຍວ່າດ້ວຍພະນັກງານໄອຍະການປະຊາຊົນ, ກົດໝາຍວ່າດ້ວຍສາມັນສຶກສາ, ກົດໝາຍວ່າດ້ວຍການປູກຝັງ ແລະ ກົດໝາຍວ່າດ້ວຍປັບປຸງຫ້າສະບັບ ຄື ກົດໝາຍວ່າດ້ວຍຢາ ແລະ ຜະລິດພັນການແພດ, ກົດໝາຍວ່າດ້ວຍອາກອນລາຍໄດ້, ກົດໝາຍວ່າດ້ວຍປ້າຍ, ກົດໝາຍວ່າດ້ວຍຊົນລະປະທານ ແລະ ກົດໝາຍວ່າດ້ວຍການປັບປຸງບາງມາດຕາຂອງກົດໝາຍວ່າດ້ວຍສານປະຊາຊົນ ໂດຍມີການພິຈາລະນາຮັບຮອງດ້ວຍຄະແນນສຽງເຫັນດີເປັນສ່ວນຫຼາຍ. 10 ກອງປະຊຸມຮັບຟັງການຊີ້ແຈງຕໍ່ຄຳຊັກຖາມຂອງທ່ານນາຍົກລັດຖະມົນຕີ ແລະ ບັນດາທ່ານໃນຄະນະລັດຖະບານທັງໝົດຫົກທ່ານ, ຊຶ່ງເຫັນເປັນບັນຫາເຄັ່ງຮ້ອນທີ່ສັງຄົມໃຫ້ຄວາມສົນໃຈຫຼາຍ. 11 ກອງປະຊຸມຟັງການລາຍງານຂອງເລຂາທິການສະພາແຫ່ງຊາດ ກ່ຽວກັບຜົນການຕົກລົງຂອງກອງປະຊຸມຄະນະປະຈຳສະພາແຫ່ງຊາດສະໄໝວິສາມັນ ໃນການຮັບຮອງການຍົກຍ້າຍ, ແຕ່ງຕັ້ງຄືນໃໝ່, ການພັກການບຳນານ, ອຸດໜູນບຳນານຂອງສະມາຊິກລັດຖະບານຈຳນວນ 13 ທ່ານ ຕາມການສະເໜີຂອງທ່ານນາຍົກລັດຖະມົນຕີ. ບັນດາທ່ານຜູ້ນຳພັກລັດທີ່ນັບຖື, ບັນດາຜູ້ແທນກອງປະຊຸມທີ່ຮັກແພງທັງຫຼາຍ, ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຄັ້ງນີ້ ເປັນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 9 ທ້າຍສະໄໝເຂົ້າສູ່ວຽກງານຕົວຈິງ, ແມ່ນໝາກຜົນລວມຍອດແຫ່ງສະຕິປັນຍາ. ການໃຊ້ສິດປະຊາທິປະໄຕກໍຄືຜົນການຍົກສູງຄວາມຮັບຜິດຊອບທາງດ້ານການເມືອງຂອງບັນດາທ່ານສະມາຊິກສະພາແຫ່ງຊາດ, ການຕັດສິນໃຈຂອງສູງລັດຖະບານ, ອົງການລັດທີ່ກ່ຽວຂ້ອງ ທີ່ມີຄວາມພະຍາຍາມ ແລະ ມີມາດຕະການຕົວຈິງໃນການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃຫ້ຕົກໄປເທື່ອລະກ້າວ ເພື່ອສ້າງຄວາມເຊື່ອໝັ້ນໃຫ້ປະຊາຊົນຕໍ່ການນຳພາຂອງພັກ ແລະ ລັດເຮົາໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດໃຫ້ມີຄວາມໜັກແໜ້ນຂຶ້ນໄປເລື້ອຍໆ. ກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໄດ້ມີຮັບຜົນສຳເລັດຢ່າງຈົບງາມ ກໍຍ້ອນມີການຊີ້ນຳຢ່າງໃກ້ຊິດຈາກກົມການເມືອງ ແລະ ຄະນະເລຂາທິການສູນກາງພັກ, ຍ້ອນຄວາມຮັບຜິດຊອບສູງຂອງລັດຖະບານ, ບັນດາກະຊວງອົງການ, ຂະແໜງການກ່ຽວຂ້ອງ ໃຫ້ການຮ່ວມມື ແລະ ສະໜັບສະໜູນຢ່າງກວ້າງຂວາງ. ຕາງໜ້າຄະນະປະຈຳສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ຂໍສະແດງຄວາມຂອບໃຈເປັນຢ່າງ ດ້ວຍຄວາມຈິງໃຈມາຍັງກົມການເມືອງ ແລະ ຄະນະເລຂາທິການສູນກາງພັກ ທີ່ຍາມໃດກໍໃຫ້ການສະໜັບສະໜູນໃກ້ຊິດຕໍ່ສະພາແຫ່ງຊາດໂດຍຕະຫຼອດມາ. ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ບັນດາການນຳພັກລັດ, ສູນກາງແນວລາວສ້າງຊາດ, ສະຫະພັນເກົ່າແຫ່ງຊາດລາວ, ອົງການຈັດຕັ້ງມະຫາຊົນຂັ້ນສູນກາງ ທີ່ໃຫ້ກຽດເຂົ້າຮ່ວມກອງປະຊຸມ ແລະ ຂອບໃຈມາຍັງປະຊາຊົນລາວບັນດາເຜົ່າຢູ່ພາຍໃນປະເທດ ແລະ ຊາວລາວທີ່ຢູ່ຕ່າງປະເທດ ທີ່ໄດ້ຕິດຕາມກອງປະຊຸມຂອງພວກເຮົາໃນຄັ້ງນີ້ຢ່າງຈົດຈ່ອ ແລະ ສົ່ງຄຳຄິດຄຳເຫັນຜ່ານໂທລະສັບສາຍດ່ວນມາຍັງກອງປະຊຸມຢ່າງຫຼວງຫຼາຍພາຍມາກ. ຂໍສະແດງຄວາມຂອບໃຈຕໍ່ທຸກພາກສ່ວນກ່ຽວຂ້ອງ ທີ່ໄດ້ມີສ່ວນຮ່ວມໃນຜົນສຳເລັດຂອງກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ເປັນຕົ້ນ ກອງເລຂານຸການກອງປະຊຸມ ເອົາໃຈໃສ່ຮັບຜິດຊອບເນື້ອໃນວຽກງານບໍລິຫານພິທີການຮອບດ້ານ ດ້ວຍຄວາມຫ້າວຫັນ ແລະ ມີຄວາມຮັບຜິດຊອບສູງ. ຂໍຂອບໃຈຕໍ່ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ແພດໝໍທີ່ປະກອບສ່ວນເຮັດໃຫ້ກອງປະຊຸມມີຄວາມປອດໄພທຸກປະການ ແລະ ຂອບໃຈຕໍ່ບັນດາສື່ມວນຊົນ ທີ່ໄດ້ເອົາໃຈໃສ່ເຜີຍແຜ່ການດຳເນີນກອງປະຊຸມສະພາແຫ່ງຊາດໃຫ້ສັງຄົມໄດ້ເຂົ້າເຖິງ ແລະ ຕິດຕາມຢ່າງຕໍ່ເນື່ອງ ແລະ ທັນເວລາ. ກອງປະຊຸມມອບໃຫ້ຄະນະປະຈຳສະພາແຫ່ງຊາດ, ບັນດາກຳມາທິການ, ຄະນະເລຂາທິການສະພາແຫ່ງຊາດ, ຄະນະສະມາຊິກສະພາແຫ່ງຊາດປະຈຳເຂດເລືອກຕັ້ງ, ສະມາຊິກສະພາແຫ່ງຊາດ, ລັດຖະບານ, ອົງການກ່ຽວຂ້ອງ, ອົງການປົກຄອງທ້ອງຖິ່ນ ແລະ ທຸກພາກສ່ວນກ່ຽວຂ້ອງ ຈົ່ງໄດ້ຄົ້ນຄວ້າຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດຄັ້ງນີ້ ເຂົ້າໃນການປະຕິບັດວຽກງານຂອງແຕ່ລະພາກສ່ວນ ໃຫ້ໄດ້ຮັບຄວາມສຳເລັດເປັນຢ່າງດີ. ສຸດທ້າຍນີ້ ຂ້າພະເຈົ້າ ຕາງໜ້າກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດ ຂໍອວຍພອນໄຊປະເສີດມາຍັງສາຍເລຂາທິການໃຫຍ່ປະທານປະເທດ ຈົ່ງມີສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດຄອບຄົວ, ມີຄວາມສຳເລັດໃໝ່ໃຫຍ່ຫຼວງກວ່າເກົ່າໃນການຊີ້ນຳນຳພາປະເທດຊາດ ໃຫ້ມີການພັດທະນາກ້າວຂຶ້ນສູ່ຈຸດໝາຍທີ່ພັກເຮົາໄດ້ວາງໄວ້ຢ່າງໜັກແໜ້ນ. ອວຍພອນໃຫ້ບັນດາການນຳຂັ້ນສູງຂອງພັກ ແລະ ລັດ, ອະດີດການນຳພັກລັດ, ສະມາຊິກສະພາແຫ່ງຊາດ, ສະມາຊິກລັດຖະບານ, ຕະຫຼອດຮອດພະນັກງານ, ທະຫານ, ຕຳຫຼວດ ແລະ ປະຊາຊົນລາວບັນດາເຜົ່າໃນທົ່ວປະເທດ ຈົ່ງມີແຕ່ສຸຂະພາບເຂັ້ມແຂງ, ມີຄວາມຜາສຸກໃນຄອບຄົວ, ປະສົບແຕ່ຄວາມສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງຕົນ. ໃນໂອກາດອັນສະຫງ່າລາສີນີ້, ໃນນາມປະທານກອງປະຊຸມ, ຂ້າພະເຈົ້າຂໍກ່າວປິດກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ຢ່າງເປັນ ນັບແຕ່ນີ້ເປັນຕົ້ນໄປ. ຂໍຂອບໃຈ. ເຊີນພັກ.